ມາແລ້ວ ມັນໄລຟ໌ແລ້ວ. ໂອເຄ ສະບາຍດີທຸກຄົນ ສະບາຍດີ. ດຽວຖ້າກ່ອນຊະ ເພາະວ່າໜ້າຈະກຳລັງເຂົ້າມາ. ຈັກຊິຟ້າວໄປໃສເນາະ. ຕອນນີ້ມີ 100 ຄົນກຳລັງເຂົ້າມາ. ເອົາ ໝໍນັ້ນໄປເວົ້າຊື່. Background noise ເຫລອ? Background noise ຕ້ອງໄດ້ຕັດອອກ. ດຽວໄປເບິ່ງຢູ່ໃນ Facebook. ດຽວເຮົາຖ້າຄົນເຂົ້າມາຈັກໜ້ອຍກ່ອນເນາະ. ເອ ຕ້ອງໄດ້ ລະຫວ່າງນີ້ ທົດສອບສຽງ ທຸກຄົນໄດ້ຍິນສຽງໂອເຄບໍ່ເນາະ? ຍັງບໍ່ທັນມີໃຜເຂົ້າມາ ຊິຈັ່ງໃດເຂົາຊິຕອບໄດ້ ເບິ່ງແປັບໜຶ່ງ ແປັບໜຶ່ງເດີ. ພາກັນເຮັດຫຍັງຢູ່ເນາະ? ກິນເຂົ້າແລ້ວບໍ່ເນາະ? ເດໆໆ ເຂົ້າມາແລ້ວ ເຂົ້າມາແລ້ວ. ສະບາຍດີ ສະບາຍດີ 200 ຄົນເນາະ. ໂອເຄ ໄດ້ຍິນສຽງຊັດເຈນຢູ່ເນາະ. 400 ຄົນລະ. ດຽວເຮົາຖ້າອີກປະມານຈັກ 3 ຊົ່ວໂມງເນາະ ແລ້ວເຮົາຈຶ່ງຊິໄປຕໍ່. ໂອເຄ ດຽວຖ້າປະມານຈັກ 2-3 ນາທີເນາະ ແລ້ວກະດຽວເຮົາຈະເລີ່ມລົມກັນເນາະ ເລື່ອງຂອງໂຕ Claude Cowork ເນາະ. ມື້ນີ້ເຮົາມີແຂກພິເສດເນາະ ກະຕ່າຍ ຄາທະພອນເນາະ ເພິ່ນເປັນ Head of AI ຢູ່ Laligence ເນາະ ຊິມາຮ່ວມສົນທະນານຳກັນກ່ຽວກັບ Claude Cowork ເນາະ. ໄດ້ຍິນສຽງຊັດເຈນດີເນາະ ຄັນບໍ່ໄດ້ຍິນກະຢ່າເນາະ ເພາະວ່າເຮົາບໍ່ແປງໃຫ້ດອກ ມັນແປງບໍ່ທັນ. ໂອເຄ ກະດຽວລໍຖ້າແປັບໜຶ່ງ ດຽວໃຫ້ເຂົ້າຫ້ອງນ້ຳກ່ອນແປັບໜຶ່ງ. ມາເຂົ້າຫຍັງຕອນນີ້ວະ ເປັນຫຍັງບໍ່ເຂົ້າແຕ່ທຳອິດ? ຫາກະຄິດພໍ້ ຕັ້ງເປັນນະ ຕອນບໍ່ເລີ່ມນີ້ບໍ່ໄດ້ປວດ ເຮັດ ອອກເຮືອນຄືກັນ ຕອນຢູ່ເຮືອນບໍ່ໄດ້ປວດຫຍັງ ຕອນຊິອອກປຸບນີ້ແມ່ນຂຶ້ນລົດເລີຍ ເປັນດີຄືຫຍັງຕອນນັ້ນ. ເປັນແຂກພິເສດແລ້ວເປັນຄົນພິເສດໄດ້ບໍ່? ໂອ້ ມີນາ ເປີດມາດ້ວຍມຸກເລີຍ ມີນາ. ໃຫ້ເພິ່ນຊະ. ດຽວຖ້າອ້າຍສະຫວັດຈັກໜ້ອຍ ແລ້ວກະຖ້າຄົນເຂົ້າມາ. ຕອນນີ້ເຮົາມີ 7 ລ້ານຄົນແລ້ວ. ພິເສດເນາະ ຄັນໃຜຢູ່ຈົນຈົບ ເຮົາມີຂອງລາງວັນມາແຈກ ກິດຈະກຳເລັກໆນ້ອຍໆ ຍັງບໍ່ບອກເທື່ອວ່າແມ່ນຫຍັງ. ມັນມີບໍ່ ເຮົາຍ່າງກາຍໜ້າກ້ອງນີ້ຮະ? 7 ລ້ານຄົນລະ. ໂອເຄ ດຽວເຮົາອີກປະມານ 40 ວິເນາະ ອີກ 40 ວິ ເຮົາຈະເລີ່ມລະ 7 ໂມງ 5 ນາທີເນາະ. ໃນຊ່ວງນີ້ດຽວເຮົາກະຊິມາອະທິບາຍໃຫ້ຟັງເນາະວ່າໂຕ Claude Cowork ມັນເປັນແນວໃດເນາະ ເປັນຫຍັງຄືວ່າເຮົາເອົາຫົວຂໍ້ນີ້ມາເວົ້າເນາະ ເພາະວ່າທີ່ເຮົາໃຊ້ກັນທົ່ວໄປໃນທຸກມື້ນີ້ອາດຈະເປັນພວກ ChatGPT ບໍ ຫຼືວ່າພວກທີ່ເປັນ Gemini ຫຍັງຫັ້ນນະ ເຮົາແຄ່ຖາມ ຄື Claude ທົ່ວໄປເຮົາກໍແຄ່ແຊັດຖາມຕອບ ຖາມຕອບໃຫ້ມັນເຮັດນັ້ນເຮັດນີ້ໃຫ້ເນາະ ແຕ່ວ່າ Claude Cowork ມັນຈະເປັນອີກແບບໜຶ່ງເນາະ ເຊິ່ງເຮົາມາເບິ່ງນຳກັນວ່າມັນຊິເປັນແນວໃດ. ກະຕ່າໜ້າຈະໄດ້ເວົ້າໄປແລ້ວເນາະ ວ່າມື້ນີ້ເຮົາຊິມີຂອງລາງວັນແຈກ ແມ່ນໆ ເນາະ ກໍເປັນອີ່ຫຍັງລະກະຕ່າຍ? ຄັນໃຜຢູ່ນຳເຮົາຈົນຈົບເນາະ ເຮົາຈະມີຂອງລາງວັນ ກິດຈະກຳເລັກໆນ້ອຍໆ ໃຫ້ທຸກຄົນມາ ມີ Claude Cowork ໃຫ້ລອງໃຊ້ຟຣີເນາະ ຈຳນວນສາມລາງວັນ ສາມາດນຳໃຊ້ໄດ້ 1 ອາທິດ. ໂອເຄ ດຽວເຮົາເລີ່ມກັນເລີຍເນາະ. ສຳລັບໂຕ Claude Cowork ເນາະ ຖ້າເຮົາ ຜູ້ໃດທີ່ເຄີຍໃຊ້ໂຕແຊັດເນາະ ພວກ ChatGPT ພວກອັນນ່າ Gemini ເນາະ ເຮົາຈະເຫັນວ່າໂຕແຊັດທີ່ເຮົາຖາມຕອບກັນທົ່ວໄປຫັ້ນນະ ມັນກໍແຄ່ຕອບແບບເຮັດນັ້ນເຮັດລາຍງານໃຫ້ແດ່ ຖາມຕອບກ່ຽວກັບຄວາມຮູ້ທົ່ວໄປເນາະ. ແຕ່ວ່າໂຕ Claude Cowork ມັນຈະເປັນອີກລັກສະນະໜຶ່ງທີ່ສາມາດໃຫ້ເຮົາເຂົ້າໄປຈັດການກ່ຽວກັບໄຟລ໌ທີ່ຢູ່ໃນຄອມພິວເຕີຂອງເຮົາເນາະ. ຈະເປັນໄຟລ໌ຫຍັງແດ່ ເຊັ່ນ ພວກໂຟນເດີ ພວກອີ່ຫຍັງອີກ ໄຟລ໌ເອກະສານ ຫຼື payment slip ບໍ ຫຼືຈະເປັນເອກະສານທີ່ຢູ່ໃນຫ້ອງການຂອງເຮົາຫັ້ນນະ ເຮົາສາມາດໃຫ້ມັນສາມາດຈັດການ organize ໂຕໄຟລ໌ຂອງເຮົາໄດ້. ດຽວຈັກໜ່ອຍເຮົາເຮັດໃຫ້ເບິ່ງເນາະວ່າມັນເປັນແນວໃດ. ສະນັ້ນມັນຈະບໍ່ແມ່ນແຊັດບອດທຳມະດາແຫຼະເນາະ ມັນຈຶ່ງເປັນຜູ້ຊ່ວຍ AI ທີ່ສາມາດເຮັດວຽກໃຫ້ເຮົາໄດ້. ສົມມຸດວ່າເຮົາຖາມບອກໃຫ້ມັນຈັດເອກະສານໃຫ້ແດ່ເນາະ ແລ້ວເຮົາກໍໄປເຮັດກາເຟມາ ມານັ່ງກິນ ກັບມາມັນເຮັດໃຫ້ເຮົາແລ້ວເບິດແລ້ວເນາະ. ອັນນັ້ນແມ່ນສິ່ງທີ່ປັດຈຸບັນເນາະ ເຂົາເຈົ້າໃຊ້ຄຳໜຶ່ງເອີ້ນວ່າ AI agent ນະ. ກະຕ່າຍອະທິບາຍແດ່ AI agent. ຈູດອີກແລ້ວ ຈັບຈູດ ຈັບຈູດອີກແລ້ວ ຈັບຈູດອີກແລ້ວ. ໂອເຄ ກະປົກກະຕິເນາະ ຄັນເຮົາໃຊ້ AI ຫັ້ນນະ ອັນ interface ທີ່ທຸກຄົນຄຸ້ນເຄີຍກັນແມ່ນເປັນໜ້າແຊັດແມ່ນບໍ່? ເປັນຄ້າຍໆແຊັດ ຄື Gemini ChatGPT ແຊັດຫຍັງຫັ້ນນະ. ເຮົາໃຊ້ AI ຢູ່ ແຕ່ວ່າໃນການ communicate ນະ ເຮົາຕ້ອງພິມຂໍ້ຄວາມ ເຮົາຕ້ອງໂຍນ attach file ເຂົ້າໄປ ເຮົາຕ້ອງອະທິບາຍຢູ່ຫັ້ນ ແລ້ວກໍລົມ ແລ້ວຫຼັງຈາກ AI ປະມວນຜົນແລ້ວ ເຮົາໄດ້ໄຟລ໌ ຫຼື ໄດ້ຂໍ້ຄວາມກັບມາ ເຮົາຈຶ່ງກັບມາໃສ່ຄອມເຮົາເນາະ. ອັນນັ້ນກໍຄືເປັນການໃຊ້ AI ໃນຮູບແບບແຊັດທີ່ວ່າເຮົາໃຊ້ ເຮົາລຶ້ງເຄີຍກັນຢູ່ແລ້ວລະ ທຸກຄົນໜ້າຈະ ຫຼາຍໆຄົນທີ່ເຂົ້າມາເບິ່ງໄລຟ໌ນີ້ໜ້າຈະເຄີຍໃຊ້ແບບນີ້ຢູ່ແລ້ວ. ແຕ່ວ່າແບບ AI agent ຄືຈະຕ່າງໄປ ຄືການເຮົາຍົກ ເຮົາໃຫ້ AI ເຂົ້າເຖິງຄອມເຮົາໄດ້ ຫຼືວ່າເຂົ້າເຖິງ browser ເຮົາໄດ້ ແລະ ເຮັດວຽກເປັນ agentic ຄື agent ເຮັດ agent ກໍຄືແປວ່າຜູ້ແທນ ເປັນຕົວແທນເຮົາເລີຍໃນການເຮັດວຽກເນາະ. ເຊິ່ງໃນ Claude Cowork ນີ້ເຂົ້າມາເຮັດໃຫ້ເປັນ ເຮັດເປັນ movement ໜຶ່ງຂອງ agentic AI ທີ່ວ່າໃຫຍ່ເລີຍແຫຼະ ແລ້ວກະເປັນເຮັດໃຫ້ເຮົາເຫັນ practical ເນາະ agentic AI ໄດ້ practical ຂຶ້ນ. ບັດນີ້ມັນກໍຈະມີເລື່ອງຂອງ security ເລື່ອງຫຍັງເຂົ້າມາ ຄັນເຮົາຍົກໃຫ້ agent ເຂົ້າມາ AI agent ເຂົ້າມາໃຊ້ຄອມເຮົາ ມັນຈະມີບັນຫາຫຍັງບໍ່ ຮົ່ວຫຍັງ ອັນນີ້ເຮົາກໍຕ້ອງມາ ດຽວເຮົາມາລົມກັນຢູ່ໃນກາງຄລິບວ່າຊິເປັນຈັ່ງໃດ. ໂອເຄ ຄັນຊັ້ນຖ້າໃຜມີຄຳຖາມເນາະ ປະມານວ່າຢາກຖາມວ່າ ໂອເຄ ໜ້າວຽກນີ້ຢູ່ຫ້ອງການຂ້ອຍເນາະ ເຮັດກ່ຽວກັບເອກະສານແບບນີ້ ສາມາດໃຊ້ Claude Code ໄດ້ບໍ່ເນາະ ແລ້ວກະໃຜມີຄຳຖາມຫຍັງກ່ຽວກັບວ່າ ໂອເຄ Claude Code ມັນຊິໄປຊ່ອຍວຽກທາງເຮົາໄດ້ບໍ່ນີ້ ກໍສາມາດຖາມລົງໃນນັ້ນໄດ້ເນາະ ແລ້ວດຽວເຮົາຊິໄປຄ່ອຍໆຕອບນຳກັນເນາະ. ທີ່ຈິງມັນບໍ່ໄດ້ມີແຕ່ Claude Code ເນາະ ທີ່ເປັນ agentic AI ມັນຈະມີຂອງ Google ຢູ່ໃນ Google Cloud ໄປເອີ້ນ API ຫຍັງໃຫ້ກໍມີເນາະ ສະຫຼຸບຂ່າວກໍມີ ມັນມີຂອງ n8n ທີ່ເຮົາເຄີຍໃຊ້ກັນ ແລ້ວກໍມີຂອງ OpenClaw ເນາະ ຕົວລ່າສຸດ ຕົວກຸ້ງ ໃຜລ້ຽງກຸ້ງ. ອັນນັ້ນກໍຈະເປັນ ຄິດວ່າພວກນັ້ນຄວາມສາມາດຈະຄ້າຍໆກັນແຫຼະ ແຕ່ວ່າພວກນັ້ນຈະເໝາະສຳລັບສາຍທີ່ເປັນ technical ຫຼາຍກວ່າ ແຕ່ວ່າໂຕ Claude Cowork ນີ້ແມ່ນເໝາະສຳລັບຄົນທົ່ວໄປເລີຍ ທຸກອາຊີບ ໂດຍສະເພາະເຈົ້າຂອງທຸລະກິດ ແນະນຳໃຫ້ໃຊ້ Claude Cowork ເນາະ. ຄົນທີ່ບໍ່ໄດ້ເປັນ technical ຫຼາຍ ແມ່ນສາມາດນຳໃຊ້ Claude Cowork ໄດ້ງ່າຍໆ ຕ່າງຈາກຕົວອື່ນທີ່ວ່າຕ້ອງໄດ້ລົງໄປຂຽນໂຄດແດ່ ໄປຫຍັງແດ່ ແຕ່ວ່າ Claude Cowork ຄືການລົມປົກກະຕິ ແລ້ວໃຫ້ເຂົ້າເຖິງໄຟລ໌ ແລ້ວກໍ execute ກັບໄຟລ໌ Word Document Google Sheet Excel ໃບ ຮູບກໍໄດ້ເນາະ ໃບບິນ ສະລິບ ອີ່ຫຍັງໄດ້ໝົດ. ໂອເຄ ດຽວເຮົາຈະເຂົ້າສ່ວນທີ່ມັນເປັນໂຕໜ້າທີ່ມັນເປັນ Claude Code ເລີຍເນາະ. ຜູ້ໃດຖາມກໍຖາມມາກ່ອນ ດຽວໄປຕອບນຳຫຼັງເນາະ ຕອບພ້ອມກັນເລີຍຊະ. ໂອເຄ ດຽວເຮົາມາເບິ່ງໃນສ່ວນຂອງ ແມ່ນໂຕນີ້ບໍ່ວະ? ແມ່ນໂຕນີ້ເນາະ ແປັບໜຶ່ງເນາະ. ດຽວເຮົາເຊັກກ່ອນວ່າທຸກຄົນເຫັນໜ້າຈໍແລ້ວບໍ່? ມີສຽງບໍ່? ໂຕນີ້ເນາະ stop screen stop ກ່ອນ. ອຶບ ດຽວເຮົາແຊໂຕທີ່ເປັນ ຕົວນີ້. ຕົວນີ້ຄື Claude ທີ່ເຮົາຈະໃຊ້ດີສຸດ ໂດຍສະເພາະ Claude Cowork ແມ່ນໃຫ້ທຸກຄົນຕິດຕັ້ງ Claude ຢູ່ໃນເຄື່ອງເນາະ ແລ້ວກະ subscribe. ທີ່ຈິງຕົວຟຣີຈະມີເຄຣດິດໃຫ້ບາງສ່ວນ. ບໍ່ແນ່ໃຈວ່າເຮົາເຫັນໜ້າຕາຕົວນີ້ບໍ່ເນາະ? ດຽວ ໂອເຄ ດຽວເຮົາຕ້ອງລໍຖ້າເນາະ. ດຽວເຮົາເຊັກເທັກນິຄໍລາຍລະອຽດ ໄລຟ໌ເຮົາຍັງຢູ່ບໍ່? ທຸກຄົນກົດໜຶ່ງໃຫ້ແດ່ ຍັງຢູ່ບໍ່? ກົດໜຶ່ງໃຫ້ແດ່ ມັນຄືດຳ. ມັນຄືດຳວະ. ເຮົາຍັງຢູ່ບໍ່ເນາະ? Hello. ໃຜຍັງເບິ່ງຍັງເຫັນຢູ່ ກົດໜຶ່ງໃຫ້ແດ່. ໂອ້ 111 ເລີຍເນາະ. ວ້າ ໜຶ່ງມາເປັນ 100 ໂຕເລີຍ. ໄດ້ ຜູ້ໃດ? ອໍ ໂອເຄ ໂອເຄ ໂທດ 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 ເອີຍ ບໍ່ໜ້າເລີຍ. ຄັນໃຜເຫັນໜ້າຈໍ Claude Code ເຮົາແລ້ວ Claude ໂປຣແກຣມ Claude ເຮົາ ພິມມາວ່າ Claude Cowork ໃຫ້ແດ່. ໂອເຄ ມາແລ້ວ ມາແລ້ວ ມາແລ້ວ. ຈໍດຳເມື່ອກີ້ນີ້ລືມເອົາຂຶ້ນ. ໂອເຄ ມາລະ ມາລະ. ລືມເອົາຂຶ້ນ ລືມເອົາຂຶ້ນ ໂທດ ໂທດ. ຕົວນີ້ແມ່ນໜ້າ interface ຂອງ Claude Code ເນາະ. ປົກກະຕິແລ້ວ ໂຕ Claude ມັນຈະເປັນໂຕແຊັດນີ້ເນາະ ເຊິ່ງໂຕແຊັດມັນກະເປັນຖາມຕອບອີ່ຫຍັງທົ່ວໄປເນາະ. ກະຄືໂຕນີ້ມັນຈະເປັນໜ້າຈໍທີ່ມັນມີແທັບຢູ່ທາງເທິງນີ້ເນາະ ມີແຊັດ ມີ Cowork ມີ Code ເຊິ່ງ Claude Code ດຽວອາທິດໜ້າເຮົາມາລົມກັນເນາະ ແຕ່ວ່າມື້ນີ້ເຮົາຈະເວົ້າຢູ່ທີ່ໂຕ Claude Cowork ນີ້ເນາະ. Claude Cowork ນີ້ແມ່ນ ມັນຈະໃຊ້ໄດ້ທີ່ເປັນ Pro ເນາະ Pro ຂຶ້ນໄປເນາະ ຈະເປັນ Pro Max ເນາະ ກະສາມາດໃຊ້ໂຕ Claude Cowork ໄດ້ເນາະ. ແຕ່ວ່າຄັນເປັນ Claude ໂຕຟຣີທຳມະດາທົ່ວໄປກະເຂົາຍັງກັກຟີເຈີໂຕນີ້ໄວ້ຢູ່ເນາະ. ສິ່ງທີ່ Claude Code ເຮັດໄດ້ເນາະ ດຽວເຮົາຈະໄປກັນເທື່ອລະສະເຕັບເລີຍເນາະ. ຢູ່ໃນ Claude Code ມັນຈະໃຫ້ເຮົາເລືອກໂຕທີ່ມັນເປັນ Work in a folder ເນາະ. ໃນນີ້ກໍຄື ອຶບ ໂທດ ຫົວໜ້າໂທມາ ຈໍຂຶ້ນບໍ່? ບໍ່ຂຶ້ນ ບໍ່ຂຶ້ນ ມັນແຊແຕ່ Claude Code. ໂອເຄ ໂອເຄ ບໍ່ຂຶ້ນ. ແຕ່ວ່າເຮົາຢາກແຊໂຕ desktop ນຳ ແປັບໜຶ່ງ ແປັບໜຶ່ງ ຂໍປ່ຽນອັນແຊກ່ອນຊະ. ໃຫ້ສາມາດ do not disturb ກ່ອນ. ໂອເຄ ໂອເຄ ຜິດພາດທາງເຕັກນິກ. ໂອເຄ ມັນຜິດພາດຫຼາຍໂພດເດ້ນີ້ເດ້. ໂອເຄ share screen entire ເລີຍຊະ. ໂອເຄ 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 ເອົາໃໝ່ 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 ເອົາໃໝ່. ໂອເຄ ໃນນີ້ເຮົາຈະເຫັນເນາະ ໂຕ Claude Code ນີ້ມັນໃຫ້ເຮົາເລືອກໂຕທີ່ເປັນ Work in folder ເນາະ. ໂຕນີ້ກໍຄືວ່າເຮົາສາມາດເລືອກໃຫ້ Claude Code ນີ້ນະ ໄປເຮັດວຽກສະເພາະໂຟນເດີໃດໂຟນເດີໜຶ່ງທີ່ຢູ່ໃນຄອມພິວເຕີຂອງເຮົາເນາະ ເຊັ່ນ ອາດຈະເປັນເອກະສານບໍ ຫຼື ຮູບ ຫຼື ອີ່ຫຍັງກໍແລ້ວແຕ່ເນາະ ເຮົາສາມາດເລືອກໂຕນີ້ໄດ້. ໃນນີ້ເຮົາຈະເຮັດຕົວຢ່າງທີ່ເປັນເບສິກງ່າຍໆຂອງການເລີ່ມຕົ້ນ Claude Code ນີ້ກໍຄືຈັດການໄຟລ໌ຢູ່ໃນບ່ອນໃດບ່ອນໜຶ່ງກໍໄດ້ເນາະ ຂອງຄອມພິວເຕີຂອງເຮົາ. ໃນນີ້ເອົາມາລອງໃຫ້ເບິ່ງແບບສົດໆເລີຍເນາະ ຢູ່ໃນ desktop. ທີ່ຈິງ desktop ຂອງເຮົານີ້ ຢູ່ໃນ Mac ນີ້ມັນຈະເປັນປະມານນີ້ ໄຟລ໌ເອກະສານແບບ ແມ່ນຢູ່ຫວາ ຊີ້ນະ. ອັນນີ້ເຮົາສະແຕັກ ມັນກໍເລີຍແບບເອົາໄປລວມກັນເນາະ. ສິ່ງທີ່ເຮົາຈະໃຫ້ມັນເຮັດກໍຄືວ່າ ລອງເລີຍເນາະ. ເຮົາບອກວ່າ ໂອເຄ Claude ເຈົ້າເຂົ້າໄປ analyze ໄປ organize ໂຕເອກະສານທີ່ຢູ່ໃນ desktop ຂ້ອຍໃຫ້ແດ່ເນາະ ໂດຍທີ່ວ່າ ອັນນ່າ ໃຫ້ມັນຈັດລຽງ ໃສແຫຼະ. ດຽວເຮົາເສີມໂຕນີ້ກ່ອນເນາະ ໂຕ function ໄອ້ work in a folder ເນາະ ທີ່ຈິງເປັນໜຶ່ງໃນວິທີການຈັດການ security ຂອງ agentic AI ເນາະ ກໍຄືຫຼາຍຄົນອາດຈະກັງວົນວ່າໃຊ້ agentic ແລ້ວມັນເຂົ້າໄປເຮັດຫຍັງມົ້ວຕົວ. ໂຕນີ້ຄືໂປຣແກຣມ Claude ມັນຊ່ວຍເຮົາໜ້ອຍໜຶ່ງວ່າ ເຮົາ limit working folder ນະ ໃຫ້ມັນເຮັດວຽກແຕ່ folder ນີ້ ບໍ່ອອກໄປ folder ອື່ນເນາະ. ແຕ່ໃນເຄສຂອງອ້າຍສະຫວາດຄືໃຫ້ folder desktop ໄປເລີຍ. ເອົາ desktop ໃຫ້ເບິ່ງເລີຍ ເອົາແບບຈ້າໆກັນເລີຍ. ຄັນແຕກກໍແຕກຢູ່ໃນນີ້ເລີຍ. ເຮົາພ້ອມຊ່ວຍໃຫ້ມັນໜ້ອຍໜຶ່ງເນາະ. ໂອເຄ ເຮົາບອກວ່າ ໂອເຄ ໃຫ້ເຈົ້າໄປຈັດການ desktop ຂ້ອຍໃຫ້ແດ່ເນາະ. ແລ້ວມັນຈະຖາມວ່າອະນຸຍາດບໍ່ເນາະ ວ່າໃຫ້ເຮົາໄປຈັດການ. ເອົາ ໂອເຄ ອະນຸຍາດເລີຍ. ແຕ່ໃນນີ້ເວລາທີ່ເຮົາຂຽນ prompt ເນາະ ເຮົາອາດຈະກຳນົດວ່າໃຫ້ຍົກເວັ້ນ folder ໃດນະ ເຮົາກໍບອກວ່າ ໂອເຄ folder ນີ້ເດີ ຍົກເວັ້ນ. ແຕ່ບໍ່ຮູ້ວ່າມັນຊິໄດ້ບໍ່ເນາະ ເພາະວ່າເຮົາຍັງບໍ່ທັນໄດ້ເຮັດໂຕນີ້ເທື່ອ. ໂອເຄ ດຽວລອງນຳກັນເນາະ. ເຮົາກົດ Let's go ເນາະ ດຽວມາເບິ່ງ. ທີ່ຈິງມັນໜ້າຈະຕ້ອງຖາມເຮົາກ່ອນວ່າ ຈະຕ້ອງຈັດ folder ໃນລັກສະນະໃດ ແບ່ງເປັນປະເພດຂອງໄຟລ໌ບໍ່ ຫຼືຈະແບ່ງຕາມຫຍັງເນາະ. ໂຕນີ້ເຮົາກະ ໃນນີ້ເນາະ ໃນແຖບດ້ານຂວານີ້ນະ ມັນຈະມີວ່າ progress ເຮົາຈາກໃສໄປໃສນະ ແລ້ວກະມີໄຟລ໌ທີ່ເປັນ instruction ໂຕໃດແດ່ເນາະ context ມີຫຍັງເນາະ. ສຳລັບໂຕ Claude Cowork ເນາະ ແມ່ນປັດຈຸບັນນີ້ ແຕ່ກ່ອນໜ້ານີ້ແມ່ນໃຊ້ໄດ້ສະເພາະແຕ່ Mac ເທົ່ານັ້ນເນາະ. ປັດຈຸບັນນີ້ມັນໜ້າຈະ support ທັງ Windows ແລ້ວເນາະ. ໂອເຄ ໃນນີ້ມັນຈະຖາມເຮົາວ່າ ຢູ່ໃນ desktop ຂອງເຮົານີ້ນະ ໂອເຄ ໃຫ້ມັນຍົກເວັ້ນ folder ທີ່ເຮົາບອກມັນໄປ ໃຫ້ເຮັດຕາມນີ້ບໍ່? ໂອເຄ use this structure ເລີຍ. ໂອເຄ ດຽວລອງເບິ່ງ ສຽວໆຢູ່ເດ້. ອັນນີ້ຄື ໂອເຄ ມາແລ້ວ ມາແລ້ວ. ແຕກກັບທີ່ເຫັນກັນຢູ່ນີ້ເນາະ. ໂອເຄ ດຽວເຮົາເບິ່ງວ່າໂຕ folder ທີ່ມັນຈັດໄປໃຫ້ເຮົາ ມັນຊິເປັນແນວໃດ. ຫຼືວ່າມັນຍັງຖາມຫຍັງ? ໂອເຄ ໂອເຄ ໄປແລ້ວ ໄປແລ້ວ ໄປແລ້ວ. ເລີ່ມແລ້ວ ເລີ່ມແລ້ວ. ມັນເລີ່ມແລ້ວເນາະ. ເຮົາຈະສັງເກດເຫັນວ່າໄຟລ໌ທຸກຢ່າງແບບມັນຈະຈັດລວມກັນ ເອົາຮູບໄປໃສ່ຮູບ ເອົາເອກະສານໄປໃສ່ເອກະສານ ເອົາອີ່ຫຍັງລະ ສຽງໄປໃສ່ບ່ອນສຽງ PDF ໃສ່ PDF ອີ່ຫຍັງກໍວ່າກັນໄປເນາະ. ສະນັ້ນ ສິ່ງທີ່ Claude Code ມັນເຮັດກະ ມັນຈະເຮັດຕາມເຮົາບອກເນາະ. ສະນັ້ນ ເອກະສານທີ່ຢູ່ໃນ desktop ໂອ້ ຫວັງວ່າ ຈະບໍ່ຫາຍ ຈະບໍ່ຫາຍເນາະ ຫວັງວ່າຈະບໍ່ຫາຍ. ໃນຊ່ວງນີ້ ໃນຊ່ວງທີ່ເຮົາລໍຖ້າເນາະ ກະທີ່ຈິງມັນຍັງມີອີກຫຼາຍເນາະ ທີ່ວ່າເຮົາສາມາດເຮັດໄດ້. ດຽວຈະເຮັດ ຄ່ອຍໆເຮັດໃຫ້ເບິ່ງເນາະວ່າ ມັນສາມາດໄປຕໍ່ກັບຫຍັງໄດ້ແດ່ ແລ້ວເຮົາຊິໃຊ້ປະໂຫຍດຈາກບ່ອນນັ້ນໄດ້ຈັ່ງໃດ ເຊັ່ນແບບຕໍ່ກັບ Gmail ຈັ່ງຊີ້ນະ. ທີ່ຈິງມີອີກ use case ໜຶ່ງທີ່ອ້າຍສະຫວັດເຮັດເນາະ ກໍຄືສຳລັບເຈົ້າຂອງທຸລະກິດເລີຍ ທີ່ແບບມີໄຟລ໌ report ອີ່ຫຍັງກ່ຽວກັບ business ແລ້ວຢາກເຮັດ dashboard ງ່າຍໆເລີຍ Claude Cowork ນີ້. ໂອເຄ ດຽວເຮົາເບິ່ງໂຕນີ້ກ່ອນ ຄ່ອຍໆໄປເທື່ອລະອັນ. ມັນເຮັດໃຫ້ແລ້ວແລ້ວ ເຮົາເຫັນຈະໆເລີຍເນາະ. ຢູ່ນີ້ ເຮົາຈະເຫັນວ່າມັນຈະຍົກເວັ້ນເນາະ ຍົກເວັ້ນແບບ folder ທີ່ວ່າເຮົາບອກວ່າ ໂອເຄ ບໍ່ໃຫ້ເຮັດເດີ. ມັນກໍຊິ organize ໃຫ້. ຄັນເຮົາໄປຈັດການເອກະສານເຮົາເອງເນາະ ແຕ່ກ່ອນນີ້ຄັນເຮັດ ຄິດເບິ່ງວ່າໄປເລືອກໄຟລ໌ ດຶງລາກໃສ່ນີ້ ຕັ້ງຊື່ folder. ດຽວນີ້ຈັດການໃຫ້ເອງເລີຍ. ໂອເຄ ທີ່ຈິງມັນເຮັດໄດ້ຫຼາຍກວ່ານັ້ນຕື່ມອີກ ເຊັ່ນ ເຮົາບອກວ່າຢູ່ໃນ folder screenshot ນີ້ນະ ໃຫ້ມັນໄປຕັ້ງ file name ຫັ້ນນະ ໃຫ້ເຂົ້າກັບແບບ screenshot ໃຫ້ແດ່ກໍໄດ້ຄືກັນ. ບາງທີເອກະສານຂອງເຮົາອາດຈະບໍ່ທັນໄດ້ຕັ້ງຊື່ເນາະ PDF ຫັ້ນນະ ໂຫຼດມາເປັນ 1 2 3 4 5 ບອກວ່າ ໂອເຄ ໂຕທີ່ມັນເປັນເອກະສານຫັ້ນນະ ໄປ ເອີ້ນວ່າຕັ້ງຊື່ໃຫ້ມັນຄືເນື້ອໃນໃນເອກະສານໃຫ້ແດ່ ມັນກໍເຮັດໃຫ້ໄດ້ເນາະ. ແຕ່ວ່າ ແຍກເນາະ ສົມມຸດເອກະສານ Excel ຢູ່ບ່ອນໜຶ່ງ Word ຢູ່ບ່ອນໜຶ່ງ ຮູບຢູ່ບ່ອນໜຶ່ງກໍໄດ້. ໂອເຄ ອັນນັ້ນແມ່ນສິ່ງທີ່ Claude Code ມັນເຮັດເນາະ credential ໄປເບິດລະ. ໂອເຄ ໂຕນີ້ກໍເປັນໂຟນເດີທີ່ເຮົາຈັດຮຽບຮ້ອຍແລ້ວເນາະ ສັງເກດວ່າເຮົາບໍ່ໄດ້ໃສ່ stack ເນາະ ອັນນີ້ເປັນການຈັດລຽງເນາະ. ຄັນເຮົາເຂົ້າໄປເບິ່ງ ມັນກໍຈະຢູ່ໃນສ່ວນທີ່ເປັນ PDF ເນາະ ຄັນເຮົາເຂົ້າເບິ່ງໂຟນເດີ ມັນກໍຈະຈັດເປັນ PDF Screenshot ເຮົາມັກ screenshot ຫຼາຍໆ ແມ່ນບໍ່ ມັນກໍຈັດມາໃຫ້ຢູ່ນຳກັນເນາະ ສ່ວນອື່ນກໍເຊັ່ນດຽວກັນເນາະ. ບັດນີ້ນະ ສິ່ງທີ່ Claude Code ເຮັດໄດ້ເນາະ ເອີຍ ບໍ່ແມ່ນ Claude Code ຕິດ ຟ້າວໄປທິດໜ້າ ຟ້າວໄປຮອດທິດໜ້າແຫຼະ Claude Cowork ເຮັດໄດ້ເນາະ ດຽວເຮົາຈະເຮັດໃຫ້ເບິ່ງ ກໍຄືວ່າ ສົມມຸດວ່າເຮົາເປັນຮ້ານອາຫານ ຮ້ານອາຫານທີ່ມີແບບຫຼາຍສາຂາ ແລ້ວເຮົາມີແບບ transaction ເຂົ້າມາເນາະ ເຮົາບອກວ່າ ໂອເຄ ຢາກວິເຄາະໂຕນີ້ນະ ເຮົາມີໄຟລ໌ຢູ່ໃນໂຕນີ້ນີ້ ໃຫ້ມັນວິເຄາະໃຫ້ແດ່ໄດ້ບໍ່? ທີ່ຈິງເຮົາໂຍນເຂົ້າ Claude ໂຕແຊັດທຳມະດາມັນກໍເຮັດໄດ້ ແຕ່ວ່າໃນນີ້ກໍຄື ຖ້າສົມມຸດວ່າເຮົາມີເອກະສານຫຼາຍໆຢ່າງຢູ່ໃນໂຟນເດີໂຕນັ້ນ ເຮົາບໍ່ຢາກດຶງເຂົ້າເນາະ ກໍໃຫ້ມັນໄປເຮັດວຽກຢູ່ໃນໂຕນັ້ນໄດ້ຄືກັນເນາະ. ແລ້ວ Claude Chat ນະ ຄັນເຮົາແຊັດໄປດົນໆ ມັນຈະຕິດ token limit ຕໍ່ແຊັດນັ້ນ ແລ້ວເຮົາຢາກລົມຕໍ່ ເຮົາກໍຕ້ອງເລີ່ມໃໝ່ ບອກໃໝ່ເນາະ. ແຕ່ວ່າ Claude Cowork ຄືກັນ ມັນຂຽນລົງໄຟລ໌ຢູ່ຄອມເຮົາ ເຮົາກໍສາມາດລົມຕໍ່ໄດ້ເລື້ອຍໆ ມັນກໍຈະບໍ່ຕິດໂຕ limit ແຊັດນີ້. ຮັລໂຫຼ ເອົ້າ ຄືບໍ່ໄປວະ ແປັບໜຶ່ງເນາະ ນ້ອງມີຄຳຖາມ ແປັບໜຶ່ງເດີ. ອັນ ປ່ຽນໄປແຊແຕ່ອັນນັ້ນບໍ່? ອ້າວ Claude ຕາຍ ຊິບຫາຍເດ້ນີ້ນະ ບໍ່ແມ່ນຕິບໍ? ອໍ ເນັດ ບໍ່ແມ່ນ ບໍ່ແມ່ນ ເນັດເວີກ. ເອ ໃຫ້ຄວາມຮ່ວມມືແດ່ແມ້. ໂອ້ຍ ຂາຍຂອງໃຫ້ ຂາຍຂອງຊ່ວຍເດ້ນີ້ Claude ເອີຍ ເນາະ ດຽວຂໍເວລາ 2 ນາທີ. ໃນຊ່ວງນີ້ກະ ດຽວເຮົາຂັ້ນລາຍການເນາະ. ມື້ວານນີ້ທີ່ຈິງກະ Claude ຕົວເວັບຫັ້ນກະດາວ ລົ້ມ. ແມ່ນໆ. ເພິ່ນວ່າຍ້ອນຄົນມາໃຊ້ຫຼາຍ ຍ້າຍຈາກ ChatGPT ເພິ່ນຂີງ. ເອີ ບໍ່ໄດ້ຕິແນວນີ້. ອ້າວ Claude ຕາຍພີ່ນ້ອງ. ອ້າວ ຕອບກາງໄລຟ໌ເລີຍບັດນີ້. Claude ດາວກາງໄລຟ໌ບໍ່ ຫຼືວ່າເປັນທີ່ເຮົາເອງ? ບໍ່ໜ້າຕິເຮົາ. Pretty much confirm ເນາະ ເພາະວ່າຂ້ອຍຕໍ່ VPN ອອກນອກກໍຄືກັນ ແລ້ວກໍໃຊ້ເນັດລາວກໍບໍ່ໄດ້. ປະຫວັດສາດ ໂມເມັນປະຫວັດສາດເນາະ ເຮົາຂາຍເຄື່ອງຊ່ວຍເພິ່ນ ແລ້ວເພິ່ນດາວ. ໂອເຄ 8 ໂມງ. ເພິ່ນເປັນຍ້ອນເຫັນໂຟນເດີໄອ້ສະຫວັດໜັກຫຼາຍ ແລ້ວດາວເລີຍບໍ່? ອາດຈະເປັນໄປໄດ້ເດ້. ໂອ້ ກະບໍ່ເປັນຫຍັງ ເຮົາມາຕອບຄອມເມັນກັນຊະ. ດຽວເຮົາຕອບຄອມເມັນໃນຊ່ວງລໍຖ້າ Claude ມັນກັບມາເນາະ. ມັນຕາຍແທ້ເດ້. ຕາຍແທ້ ຕາຍແທ້. ໂອເຄ ມີຄຳຖາມໜຶ່ງເນາະ ຖາມວ່າ FC ເນາະ ບໍ່ແມ່ນ ອັນນີ້ເວົ້າຫຍອກ ເວົ້າຫຍອກ ບໍ່ແມ່ນ ບໍ່ແມ່ນ. Claude Code ສາມາດໃຊ້ໄດ້ຟຣີບໍ່? ໂອເຄ ໂຕນີ້ເຮົາຕອບໄປແລ້ວເນາະ ມັນໄດ້ສະເພາະແຕ່ທີ່ເປັນ ໄດ້ແຕ່ທີ່ເປັນ Pro ກັບ Max Pro ກັບ Max Pro ກັບ Max. ຢາກໃຫ້ Claude Code ຕອບອີເມວໄດ້ບໍ່? ໂອເຄ ໂຕນີ້ທີ່ຈິງເຮົາຢາກເຮັດໃຫ້ເບິ່ງຢູ່ເນາະ ແຕ່ວ່າມັນໃຊ້ເວລາໜ້ອຍໜຶ່ງ. ຢູ່ໃນ Claude ເນາະ ຢູ່ໃນ Claude ກໍຄືມັນຈະມີ connector ຕົວໜຶ່ງທີ່ເອີ້ນວ່າໃຫ້ເຮົາຕໍ່ກັນກັບ Google Chrome ຕົວ browser ຫັ້ນ. ສິ່ງທີ່ເຮົາເຮັດໄດ້ກໍຄືວ່າ ເຮົາບອກມັນເນາະວ່າ ໂອເຄ ໃຫ້ເຈົ້າເຂົ້າໄປໃນ Gmail ຫັ້ນນະ ແລ້ວກະໄປຫາຢູ່ໃນ inbox ຂ້ອຍເນາະ ວ່າມີອີເມວໃດທີ່ເປັນ newsletter ເປັນ promotion ອີເມວບໍ່ ຫຼືອີເມວທີ່ແບບຂ້ອຍບໍ່ກ່ຽວຂ້ອງ ແລະບໍ່ໄດ້ອ່ານມັນແບບ 50-60 ມື້ມາກ່ອນນີ້ນະ ແລ້ວກໍໃຫ້ໄປລົບໃຫ້ແດ່ເນາະ. ອັນນັ້ນມັນກໍເຮັດໄດ້ຄືກັນ ກໍຄືມັນເຂົ້າໄປຄລິກຢູ່ໃນ browser ເຮົາໄດ້ເລີຍເນາະ. ໂອເຄ ກັບມາແລ້ວ ກັບມາແລ້ວ ໂອເຄ ກັບມາແລ້ວ. ເຮົາມາຕົວນີ້ເນາະ ແລ້ວກໍປຶບ ໂອເຄ ກັບມາແລ້ວ. I'm back. I'm back. ສ່ຽວໆ ສົງໄສເຈີ folder desktop ໄອ້ສະຫວັດໄປດາວເລີຍ. ລືມແລ້ວນີ້ວ່າຊິເຮັດຫຍັງນີ້. ອໍ ໂອເຄ ເຮົາກັບມາທີ່ເປັນອີ່ສັງເກາະ ທີ່ເຮົາຢາກເຮັດເອກະສານ ເອກະສານຮ້ານອາຫານ ຮ້ານອາຫານເນາະ. ໂອເຄ ເຮົາກຽມໄຟລ໌ອັນໜຶ່ງໄວ້ແລ້ວເນາະ ເຮົາກຽມໄວ້ເບິດແລ້ວເນາະ ສິ່ງທີ່ເຫັນມັນລວງຕາຊື່ໆ. ໂອເຄ ເຮົາຈະສ້າງໄຟລ໌ເອກະສານອັນໜຶ່ງໄວ້ຢູ່ໃນນີ້ເນາະ. ດຽວເຮົາອ່ານເບິ່ງກັນບໍ່ ເອກະສານມີຫຍັງ? ດຽວເຮົາເປີດເບິ່ງເອກະສານຕົວນີ້ກ່ອນ. ມັນຈະເປັນໄຟລ໌ Excel ອັນໜຶ່ງທີ່ເປັນ ເອີ້ນວ່າເຮົາ mock up ຂຶ້ນມາຊື່ເນາະ ເປັນຮ້ານອາຫານທີ່ມີແບບຫ້າສາຂາຈັ່ງຊີ້ນະ. ໜຶ່ງ ສອງ ສາມ ສີ່ ຫ້າ ເຊິ່ງມັນຈະມີແບບ transaction ແຕ່ລະສາຂາເນາະ ວ່າໂອເຄ ຂາຍຫຍັງໄປໄດ້ແດ່ ຂາຍໂມງໃດ ເວລາໃດເນາະ. ບາດນີ້ເຮົາຢາກເຮັດເປັນ dashboard ເຮົາມີໄຟລ໌ຕົວນີ້ແຫຼະ ເຮົາຢາກເຮັດເປັນໃຫ້ມັນສັງລວມ ແລ້ວກະເຮັດເປັນ dashboard ໃຫ້ແດ່ເນາະ ແຕ່ລະສາຂາ. ອັນນີ້ຄືແບບ ອັນ ປົກກະຕິເນາະ ທຸກຄົນເວົ້າຄືນຳກັນຢູ່ແລ້ວວ່າ data ສຳຄັນ data ສຳຄັນ ທຸກຄົນກໍເກັບ ເກັບ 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 ອາດຈະ manual ແດ່ ອາດຈະເປັນລະບົບ ໂດຍສະເພາະຮ້ານອາຫານກໍຕ້ອງເປັນ manual ເນາະ ແຕ່ວ່າທຸກຄົນອາດຈະມີ Excel ລາຍຮັບລາຍຈ່າຍຢູ່ແລ້ວ. ບັດນີ້ເກັບ data ແລ້ວ ເຮົາເຮັດຫຍັງຕໍ່ເນາະ? ຄັນສຳລັບເຄສຕ່າງປະເທດເນາະ ເຂົາເງິນທຶນໜາ ເຂົາຈ້າງ data science ມານັ່ງປະກົບຢູ່ບໍລິສັດ ວິເຄາະໃຫ້ຂຶ້ນ dashboard ຄົບ. ແຕ່ວ່າກັບຕັດພາບມາທີ່ບ້ານເຮົາ ຮ້ານອາຫານ ການທີ່ຈະໄປຊອກ data science ໄປຊອກ engineer ເນາະ ມາຂຽນໂຄດ ມາເບິ່ງພວກນີ້ຊ່ວຍນະ ຖືວ່າໃຊ້ຊັບພະຍາກອນ ໃຊ້ເງິນຫຼາຍເນາະ. ແຕ່ວ່າ Claude Cowork ເດືອນລະ 20 ຫຼຽນ ເຮັດຫຍັງໄດ້ແດ່ ດຽວເຮົາມາເບິ່ງ. ໂອເຄ ເຮົາເປີດໂຟນເດີທີ່ວ່າເຮົາຈະເຮັດວຽກກັບມັນ. ທີ່ຈິງໄຟລ໌ນີ້ມັນມີໄຟລ໌ດຽວເນາະ. ຄັນສົມມຸດວ່າເຮົາມີເປັນ 10 ໄຟລ໌ເນາະ ກໍບໍ່ຕ້ອງກັງວົນເນາະ. ເຮົາເປີດໂຟນເດີນີ້ ແລ້ວໃຫ້ມັນເຮັດວຽກໃນໂຟນເດີນີ້ໃຫ້ເຮົາເລີຍ. ກະ open ໄປ ແລ້ວບອກມັນວ່າ ໂອເຄ ສ້າງ ທີ່ຈິງລອງພາສາລາວກໍໄດ້ເດ້ເນາະ. ລອງເບິ່ງບໍ່? ເອົາລອງພາສາລາວຊະ. ເຮົາມັກຄວາມທ້າທາຍ. ເຮົາ ເພື່ອມັນແຕກອີກ. ມັນແຕກຢູ່ໃດກໍຢ່າມັນເນາະ. ເຂົາ ໄມ່ໃຊ່ສຽງຕົວນີ້. ອໍ ໂອເຄ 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 ສຽງ ໂອເຄ ໄປ ເຮົາມາບອກວ່າສ້າງ dashboard ຊະ ເຫັນວ່າກໍໄດ້ dashboard ໃຫ້ແປລາວກໍຈັກແນວໃດເນາະ. Interactive ມັນຊິເປັນພາສາອັງກິດເບິດແລ້ວນີ້. ສ້າງ interactive dashboard from my data ເອົາງ່າຍໆ ສະບາຍໆ. ເຮົາເລືອກທີ່ຈະບໍ່ບອກເລີຍແມ່ນບໍ່ວ່າຊິເປັນ ບໍ່ React JS ເວັບໄຊ ຫຼືຊິເປັນ Python ເປັນຫຍັງ? ບໍ່ຮູ້. ຄືເອົາງ່າຍໆ ຄືຄົນທົ່ວໄປເລີຍ. ແບບ ຂ້ອຍບໍ່ແມ່ນ engineer ເລີຍ. ເຮົາບໍ່ມີຄວາມຮູ້ເລື່ອງໂຄດເດ້. ເຮົາກໍແບບຖາມໄປຈັ່ງຊີ້ຊະ ຂ້ອຍຢາກໄດ້ dashboard ອັນໜຶ່ງຈາກຂໍ້ມູນທີ່ຂ້ອຍມີຢູ່ຕອນນີ້ ຈາກຂໍ້ມູນການຂາຍນີ້. ໄປເລີຍ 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 ເຮົາ ມັນແຕກກໍໃຫ້ມັນ ແຕກ ໄຕ່ເອົາທາງໜ້າພຸ້ນເນາະ. ກໍໃນຊ່ວງລໍຖ້າອີກຄືເກົ່າເນາະ ເຮົາຢ່າລືມເນາະວ່າເຮົາມີ Claude Credit Claude Cowork Credit ມາແຈກເນາະ ໃຫ້ສາມຄົນເນາະ. ເຄຣດິດໜຶ່ງສາມາດທົດລອງໃຊ້ຟຣີໄດ້ 5 ມື້ບໍ່ ຫຼືຈັກມື້ວະ? 1 ອາທິດ ມູນຄ່າ 10 ຫຼຽນ. ອໍ ໂອເຄ ກະໄດ້ໄປທົດລອງເບິ່ງວ່າ ມັນໃຊ້ຄັກບໍ່ ເປັນແນວໃດເນາະ. ບາງຄົນອາດຈະສົນໃຈ ບໍ່ໄດ້ສະປອນເຊີຫຍັງເບິດເນາະ ກໍໂຄສະນາໃຫ້ເຂົາ. ຕົວນີ້ອັນ ຄລອດຢາກວ່າມາແຮງເນາະ ຊ່ວງທິດກ່ອນ ໆ. ນີ້ມັນຖາມຫຍັງວະ? ວ່າຕອບຄຳຖາມ. ຂ້ອຍເຫັນໄຟລ໌ຢູ່ໃນໂຟນເດີນີ້ ທ່ານຕ້ອງການສ້າງແດຊບອດຈາກໄຟລ໌ນີ້ ຫຼືມີຂໍ້ມູນອື່ນທີ່ຕ້ອງການໃຊ້ບໍ່? ບໍ່ ໃຊ້ໄຟລ໌ນີ້ແຫຼະເນາະ. ທ່ານຕ້ອງການໃຫ້ແດຊບອດສະແດງຫຍັງແດ່? ພາບລວມທັງໝົດ, ລາຍຮັບເທົ່ານັ້ນ, ລາຍຈ່າຍເທົ່ານັ້ນ. ພາບລວມ. ພາບລວມທັງໝົດ. ບໍ່ ເຮົາ ສະແດງລະອຽດເນາະ. ພາບ ພາບລວມ ແລະ ລວມທັງໝົດ ແລະ ອິນໄຊຂອງ ເຮົາບໍ່ແປອິນໄຊ ແປວ່າ ຂາດ ໃສ່ໃນຫວາ? ໃສ່ໃນ ຢ່າມັນ ພາບລວມທັງໝົດ ແລະ ອິນໄຊຂອງຂໍ້ມູນການຂາຍ ເທົ່າທີ່ຈະເອົາອອກມາໄດ້. ນີ້ ເຮົາມີສາຂານຳຕໍ່ ເຮົາບອກຕື່ມມາວ່າ ເພາະຂອງມັນມີຫ້າສາຂາ. ອັນນີ້ຊ່ວຍ AI ໜ້ອຍໜຶ່ງ ເດ້ ໜ້າຈະງົງໆວ່າ ມີເດ້ ແມ່ນຫຍັງ. ເອົາພາສາລາວຊະ ເຮົາເປັນຄົນລາວເດ້ເຮົາ. ລະຫວ່າງຖ້າກັບມາ ຊ່ວງນີ້ຄລອດຢາກວ່າເປັນປະເດັນຢູ່ໜ້າໂລກອິນເຕີເນັດ ຢູ່ຟີດຕ່າງໆເນາະ. ລ່າສຸດແມ່ນເລື່ອງຂອງກະຊວງກະລາໂຫມສະຫະລັດແມ່ນບໍ່? ອ້າຍສະຫວາດ ຂະຫຍາຍຄວາມຕື່ມໄດ້ບໍ່? ໂຍນ ບໍ່ເປັນຫຍັງ ບໍລິສັດເຮົາມັກໂຍນໃຫ້ກັນ. ມັນຈະມີປະເດັນເນາະວ່າ ຄລອດໂຄດແບບບໍ່ຢາກເຮັດຮ່ວມກັບທາງ ອັນນ່າ ການທະຫານຫຍັງຫັ້ນນະ ເພາະວ່າລາວບອກວ່າຊິໃຫ້ໄປເຮັດອາວຸດທີ່ມັນອັດຕະໂນມັດຫັ້ນນະ ນະຕອນນີ້ AI ມັນຍັງບໍ່ທັນພ້ອມເທື່ອເນາະ. ຄັນຊັ້ນແລ້ວລາວກໍເລີຍແບບປະຕິເສດດີລໂຕນີ້ໄປເນາະ. ກະນັ້ນແຫຼະ ກະທີ່ຈິງຄົນຫັ້ນນະ ຄົນພັດໄປມັກ ເຮັດໃຫ້ແບບຄລອດຫັ້ນມາແຮງ ຊ່ວງນີ້ກໍເປັນອັນດັບໜຶ່ງຂອງຢູ່ໃນ App Store ຢູ່ໃນ US ແລ້ວກໍສ່ວນ ChatGPT ກໍດຣອບລົງເນາະໃນຊ່ວງນີ້ ເພາະວ່າຄລອດທີ່ຈິງມັນເວົ້າເລື່ອງຂອງຄວາມປອດໄພຄ່ອນຂ້າງສູງເນາະ ເວົ້າເລື່ອງຂອງ ມັນຈະເນັ້ນເລື່ອງຂອງ safety AI ຫັ້ນນະ safety ແມ່ນແບບ AI ທີ່ມັນປອດໄພເນາະ ແລ້ວກໍເລື່ອງຂອງ ethics ເນາະ ເລື່ອງຂອງຈະລິຍະທຳ ເວົ້າເລື່ອງຂອງວ່າບໍ່ຕອບຄຳຖາມທີ່ມັນບໍ່ດີເນາະ ບໍ່ດີແນວໃດ ເຊັ່ນແບບ ເຈົ້າຊ່ອຍຜະລິດ ເຈົ້າຊ່ອຍຄິດສູດຜະລິດຢານູ້ນນີ້ນັ້ນໃຫ້ແດ່ໄດ້ບໍ່ ຊ່ອຍເລື່ອງຂອງທີ່ມັນຜິດກົດໝາຍຫັ້ນນະ ຖືວ່າຄລອດມັນກະບໍ່ເຮັດເນາະ. ອັນນີ້ແມ່ນຂໍ້ດີຂອງມັນ ແລະມັນກະຍັງເປັນວິໄສທັດຂອງ CEO ເນາະ ທີ່ວ່າເຂົາເຈົ້າບໍ່ຢາກເຮັດດ້ານນີ້ຫັ້ນນະເນາະ. ເລື່ອງຂອງການທຳຮ້າຍມະນຸດ ເອົາ AI ມາທຳຮ້າຍມະນຸດ. ແມ່ນ ແຕ່ວ່າໃນເບິ່ງອີກມຸມກັບກັນ ຝັ່ງການທະຫານກະຕ້ອງການເອົາເຕັກໂນໂລຊີ AI ມາໃຊ້ເດ ເຮັດຈັ່ງໃດໃນການປ້ອງກັນປະເທດເນາະ ບໍ່ເລື່ອງຂອງໂຮງງານກໍມາປ້ອງກັນ. ໂຕນີ້ແມ່ນມັນຈະແຕະໄປເລື່ອງຂອງອັນ sovereign AI ເນາະ ກໍຄືອັນນີ້ລວມເຖິງປະເດັນຍ່ອຍໆຂອງບ້ານເຮົາຄືກັນ. Sovereign AI ມັນ ເຮົາຈັ່ງໃດເຮັດໃຫ້ AI ນີ້ບໍ່ເອື້ອຍອີງ ນຳໃຊ້ AI ໂດຍທີ່ບໍ່ເອື້ອຍອີງທາງອື່ນຫຼາຍ. ຄັນໃນມຸມມອງຂອງຄລອດກໍຄື ທີ່ຈິງເພິ່ນກໍຕ້ອງໄດ້ໃຊ້ເນາະທະຫານ ແຕ່ວ່າການໃຊ້ນີ້ຄວນຈະພັດທະນາເອງດີກວ່າ ຫຼາຍກວ່າມາໃຊ້ອັນຂອງຄລອດແມ່ນບໍ່? ໂອເຄ ໃຫ້ທາງການທະຫານເພິ່ນພັດທະນາ AI ຂອງເພິ່ນເອງ ເພື່ອທີ່ຈະໄປໃຊ້ ບໍ່ໃຫ້ມາໃຊ້ໂຕເຊີວິດນີ້. ໂອເຄ ມີຜູ້ນຸ່ງນິ່ງເນາະ ຜູ້ນີ້ລາວຖາມສອງສາມຂໍ້ຄວາມ ຂ້ອຍ ໂອເຄ ຂ້ອຍ CF ເດີ ຂ້ອຍລາຄາຄລອດເທົ່າໃດເນາະ ບໍ່ເຄີຍໄປຖາມຊື້ເພິ່ນຈັກເທື່ອເນາະ ແຕ່ວ່າລາຄາໂຕແພລນຂອງລາວຫັ້ນນະ ໂຕຄລອດແມ່ນໂປຣນະ ຈະແມ່ນ 20 ບໍ່? 20 ໂດລາ 20 ໂດລາເນາະ ແຕ່ວ່າມັນຈະມີຄລອດແມັກ 100 ດອນ ແລ້ວກະຄລອດແມັກ 20 ເທົ່າເນາະ ໂຕນັ້ນແມ່ນ 200 ດອນເນາະ ແຕ່ວ່າມັນໄປໃຊ້ຫຍັງຮອດ 200 ດອນເນາະ ເຊິ່ງອາທິດໜ້າເນາະ ອາທິດໜ້າເຮົາຈະມີໄລຟ໌ເຊສຊັນແບບເກົ່ານີ້ແຫຼະເນາະ ແຕ່ວ່າຈະເວົ້າເລື່ອງຂອງຄລອດໂຄດ ກໍຈະມີທີມງານແບບມານັ່ງເຕັມຢູ່ນີ້ເນາະ ຈັກມາເພື່ອຫຍັງກໍບໍ່ຮູ້ ດຽວຖ້າເບິ່ງອາທິດໜ້າ. ໂຕນັ້ນຈະລົງເລິກເຖິງ ຄັນວ່າໃຜຢາກມີ ຂຽນຄ້າຍໆຂຽນແອັບ ຂຽນເວັບໄຊເນາະ ອາດຈະອີກເລເວວໜຶ່ງຂອງ Claude Cowork. ທີ່ຈິງ Claude Cowork ນີ້ເກີດມາຈາກ Claude Code ເນາະ ກໍຄືເບື້ອງຫຼັງການເຮັດວຽກ ທີ່ຈິງຄັນເຮົາໄປເບິ່ງເບື້ອງຫຼັງມັນຄ້າຍໆກັນ ກໍຄືການຈັດການກັບໄຟລ໌ ການເຂົ້າໄປຂຽນໄຟລ໌ໂຄດດິ້ງເນາະ ຄືຕົວເມື່ອກີ້ເຮົາບອກວ່າເຮັດແດັຊບອດ ເບື້ອງຫຼັງທີ່ຈິງໜ້າຈະມີລະ ໜ້າຈະມີຂຽນໂຄດບໍ່ Python ກັບ React ຫຼືອີ່ຫຍັງຈັກຢ່າງເນາະ ຫຼືວ່າການເຂົ້າເຖິງໄຟລ໌ Excel ນີ້ນະ ມີການໃຊ້ໂປຣແກຣມມິງແນ່ນອນລະ ແຕ່ວ່າໂຕ Claude Code ແມ່ນຄືໂປຣແກຣມມິງจ๋າໆເລີຍ ຄືເອົາ AI ມາຂຽນໂຄດເລີຍເນາະ. ມັນມີເລື່ອງຕະຫຼົກຢ່າງໜຶ່ງວ່າ 2-3 ປີກ່ອນເຮົາລົມກັນວ່າໂປຣແກຣມເມີຊິບໍ່ຕົກງານ. ເອີ ຂ້ອຍຢາກປ່ຽນ ເຂົາຢາກປ່ຽນຄຳເວົ້າແລ້ວໄດ໋ບັດນີ້. ຕັດພາບມາຕອນນີ້ນີ້ ເອົາ AI ຊິບໍ່ແທນຫຍັງ ເພິ່ນວ່າໂປຣແກຣມ AI ຊິບໍ່ແທນອາດ ສາຍສິລະປະ. ລ່າສຸດເຈນຮູບໄປລະ. AI ຊິບໍ່ແທນໂປຣແກຣມເມີລະ ຮຽນໂຄດດິ້ງນີ້ບໍ່ຕົກງານ. AI ຊິໄປແທນອັນອື່ນ ຄົນວຽກອັນຫຍັງສະກິວໜ້ອຍ. ຕັດພາບມາຕອນນີ້ AI ຂຽນໂຄດ AI ຂຽນໂຄດແບບ ຂຽນໂຄດໄດ້ແບບໄດ້ດີແຮງເນາະ. ຄັນໃຜຢາກຮູ້ກໍລອງເບິ່ງ ອັນອາທິດໜ້າເຮົາມາລົມກັນເລື່ອງຂອງ Claude Code ຫັ້ນ ແລ້ວກະກະຕ່າຍອາດຈະຕ້ອງເຮັດໃຫ້ເບິ່ງເນາະວ່າ ແບບຂຽນໂຄດໃຫ້ເບິ່ງສົດໆເລີຍນະ ວ່າຂຽນໂຄດດຽວນີ້ ຂຽນເວັບ ຂຽນລະບົບອັນໃດອັນໜຶ່ງ ສ້າງລະບົບອັນນ້ອຍໆອັນໜຶ່ງຂຶ້ນມານີ້ ໃຊ້ເວລາຈັກນາທີ ດຽວຈະເຮັດໃຫ້ເບິ່ງ. ອັນນັ້ນຄືທີ່ມາຂອງ Claude Code ແລ້ວ Anthropic ກໍເລີຍເປີດອີກຕົວໃໝ່ເປັນ Claude Cowork ຕົວນີ້ທີ່ວ່າເໝາະສຳລັບຄົນທົ່ວໄປຫຼາຍກວ່າການໄປງົມຂຽນໂຄດເນາະ. ດຽວນີ້ເຮົາຮອດໃສລະ? ເຮົາຍັງໃຫ້ມັນຍັງວິເຄາະຢູ່ເນາະ ເນື່ອງຈາກວ່າຕົວນີ້ນີ້ຂອງເຮົາມັນ ຂໍ້ມູນມັນຫຼາຍເນາະ. ທີ່ຈິງເຮັດຕົວຢ່າງມານີ້ກໍຈັກຊິເຮັດຫຼາຍຫຍັງປານນີ້ເນາະ ບໍ່ໄດ້ໃຫ້ຄົນຖ້າດົນເນາະ. ນອກຈາກທີ່ເຮົາໃຫ້ມັນວິເຄາະຈັ່ງຊີ້ນີ້ແລ້ວເນາະ ຄືເຮົາເວົ້າຫັ້ນແຫຼະວ່າ Claude Code ປັດຈຸບັນນີ້ນະ ມັນອິນທິເກຣດເຂົ້າໄປໃສ່ໃນບຣາວເຊີໄດ້ແລ້ວເນາະ. ດຽວເຮົາເຮັດໃຫ້ເບິ່ງເນາະ ຢູ່ໃນ Claude Code ນີ້ນະ ຢູ່ໃນນີ້ເນາະ ໃນ extension ນີ້ ມັນຈະມີ Claude ຕົວນີ້ເນາະ. ຄັນເມື່ອເຮົາຕິກເຂົ້າໄປແລ້ວນີ້ນະ ຕົວແທັບຕົວນີ້ມັນຈະຂຶ້ນເປັນສີເຫຼືອງແບບນີ້ເນາະ ແມ່ນໝາຍເຖິງວ່າ Claude ນີ້ເຂົ້າໃຊ້ງານຢູ່ຕອນນີ້. ໂອເຄ ເຮົາບອກວ່າ ໂອເຄ ອ້າວ go ເອົາ go go to go to ຫຍັງດີ? Gmail ບໍ່? ບໍ່ໄດ້ຊະ Gmail ເດີ ອັນຕະລາຍ. Go to Lazada ຊະ and find the portable massage machine ບັນຫາຂອງໄວລຸ້ນອອບຟິດ The price 500 ຫາ 2000 ໄທບາດ. ຕົວນີ້ເຮົາເລືອກວ່າຈະໃຫ້ມັນເຮັດເລີຍບໍ່ ຫຼືວ່າເວລາຈະເຮັດຫຍັງຕ້ອງຖາມເຮົາກ່ອນ. ເຮົາບອກວ່າ ໂອເຄ ບໍ່ຕ້ອງຖາມແຫຼະ ໄປເຮັດເລີຍຊະ .co.th. ໂອເຄ ສິ່ງທີ່ Claude ມັນເຮັດກໍຄື ມັນສ້າງແຜນມາກ່ອນ ເຂົ້າໄປ Lazada ໃຫ້ເລີຍ. ເຫັນຈໍບໍ່ວະ? ອ້າຍໄດ້ແຊຈໍແລ້ວເນາະ. ແຊແລ້ວ. ໂອເຄ ກໍຄືມັນເຂົ້າໄປ Lazada ໃຫ້ ບໍ່ຕ້ອງເຮັດຫຍັງ ຍົກມືແຫຼະຕອນນີ້ເນາະ. ເຂົ້າໄປ Lazada ມັນກໍຊິໄປເບິ່ງແຫຼະ ຢູ່ໃສເນາະ ຊ່ອງເສີດຢູ່ໃສ ໄປເສີດມາໃຫ້ລະ ໄປເສີດມາລະ. ມັນເລີ່ມເຫັນຢູ່ໜ້າຈໍແລ້ວເນາະ. ອັນນີ້ແມ່ນສິ່ງທີ່ Claude AI Agent ອັນນີ້ແຫຼະ AI Agent ຂອງແທ້ເນາະ. ເຮົາບໍ່ຕ້ອງເຮັດຫຍັງ ແຄ່ prompt ລົງໄປ ແລ້ວກໍໃຫ້ມັນໄປເຮັດ. ດຽວຈະມີອີກອັນໜຶ່ງເນາະ ຈະມີອີກອັນໜຶ່ງທີ່ແບບວ່າ schedule ໄດ້ ຕົວນັ້ນກໍອີກແບບໜຶ່ງ ປະມານ ອີຫຍັງ Scooby-Doo ເລີຍ. ອໍ ໂອເຄ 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 ກໍໄດ້ໄປ. ໂອເຄ ສິ່ງທີ່ມັນເຮັດກໍຄື ມັນຈະເຂົ້າໄປ lazada.co.th ແລ້ວກໍໄປຫາຂໍ້ມູນມາໃຫ້ເຮົາເນາະວ່າ ໂອເຄ ລາຄາຢູ່ໃນຊ່ວງ 500 ຫາ 2000 ບາດເປັນຈັ່ງໃດ. ທີ່ຈິງຫັ້ນນະ ຄັນເຮົາເຮັດຢູ່ໃນ Claude Cowork ຫັ້ນນະ ມັນຈະເອີ້ນວ່າ ບອກໃຫ້ມັນໄປເຮັດຢູ່ໃນໄຟລ໌ Excel ໃຫ້ເຮົາເລີຍໄດ້ນະ. ຄັນຊັ້ນແມ່ນໝາຍເຖິງວ່າຢາກໄດ້ຂໍ້ມູນຫຍັງ ໄປແຄັບມາຢູ່ໃນເວັບຕົວນັ້ນ ແລ້ວໄປເຮັດຢູ່ໃນໄຟລ໌ Excel ໃຫ້ເຮົາໄດ້ເລີຍ. ນີ້ ມັນບອກມາແລ້ວ ບອກມາແລ້ວ. ສັງເກດຊ້າຍມືເນາະ ມັນຈະມີເມນູ config ວ່າເຮົາຢາກເຫັນ price ລາຄາປະມານໃດ ມັນກໍເຫັນ ແລ້ວມັນກໍໄປຈັດການພິມໃຫ້. ມັນພິມໃຫ້ໄດ້ເລີຍ. ບອກຄົນນີ້ບາງເທື່ອບໍ່ຮູ້ສ່ຳໃດ. ມັນເຮັດຢູ່ໃສອ້າຍ ອັນ ຫຍັງ ຕິກຢູ່ໃສລາຄານີ້ນະ ເລືອກລາຄາຢູ່ບ່ອນໃດ. ເຮົາເຫັນແຕ່ໂຕ 20,000 30,000. ໂອ້ຍ ລາຄາ 500 2000 ບໍ່ເຫັນໃດ໋. ນີ້ ມາແລ້ວ ມາແລ້ວ ມາແລ້ວ. ນີ້ ເຮົາກໍໄດ້ລາຄາຕົວນີ້ 4.5 ດາວ ຜູ້ໃດໝໍນີ້ນະ. ໂອເຄ 4.5 ດາວ ບອກມັນສັ່ງຊື້ເລີຍບໍ່ເນາະ. ໂອ້ ກຽມບັດເຄຣດິດເອີຍ. ໂອເຄ ອັນນັ້ນແມ່ນ ດຽວກັບໄປເບິ່ງຂອງເຮົາ. ນີ້ ເຮົາໄດ້ມາແລ້ວ ເຮົາໄດ້ມາແລ້ວ ເຮົາໄດ້. ໂອ້ ເຮົາມີ FC ໃໝ່ New FC ເນາະ ທ່ານໄຊຍະວົງ ເພິ່ນວ່າຫາກະຮູ້ຈັກ La Legend. ໂອ້ ແລ້ວກໍຕິດຕາມ. ຂອບໃຈ ຂອບໃຈ ຂອບໃຈ. ດຽວກົດໄລໃຫ້ບາດໜຶ່ງ ກົດໄລຄັ້ງໜຶ່ງເດີ ຖ້າກ່ອນເດີ ຜູ້ໃດຢູ່ນັ້ນກໍຖ້າກ່ອນບາດໜຶ່ງ ຂ້ອຍກົດໄລໃຫ້ລາວກ່ອນ. ນີ້ ກົດໄລໃຫ້ລາວກ່ອນ. ໂອເຄ ບາດນີ້ເຮົາມາເບິ່ງເນາະວ່າສິ່ງທີ່ Claude Cowork ທີ່ມັນວິເຄາະຂໍ້ມູນໃຫ້ເຮົາມາຫັ້ນນະ ມັນມີຫຍັງແດ່. ເຮົາໄປເປີດເບິ່ງເລີຍເນາະ ເຮົາຈະໄດ້ເປັນໄຟລ໌ HTML ຕົວໜຶ່ງຂຶ້ນມາ ເຮົາກໍເປີດລອງເບິ່ງ. ນີ້ ມາແລ້ວ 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 ຂໍ້ມູນເຮົາ ແຕ່ວ່າມັນຄືໜ້ອຍແທ້ວະ. ລອງ ອໍ ມັນມີແທັບຢູ່ນີ້ເດ້. ໃນນີ້ກໍຄືມັນຈະບອກວ່າລາຍຮັບທັງໝົດ ນີ້ ລາຍຮັບທັງໝົດ 5.1 ຕື້. ໂອ້ ລວຍເດ້ເນາະ ລວຍ ເຮັດຮ້ານອາຫານກໍລວຍ. ໂອ້ ເດ້ນີ້ ລາຍຈ່າຍລວມນີ້ 3.4 ກຳໄລ ເຮົາມີກຳໄລຢູ່ ອັດຕາກຳໄລກໍ 33 ເປີເຊັນ. ລາຍຮັບຫຼາຍ ລາຍຈ່າຍກໍຫຼາຍ. ການເຕີບໂຕ ນີ້ເດ້ ການເຕີບໂຕ 26 ເປີເຊັນ. ໂອ້ ມັນເຮັດອອກມາໄດ້ດີຫຼາຍເນາະ. ພາບລວມກໍຄືໃນຊ່ວງເດືອນມັງກອນເນາະ ລາຍຮັບເຮົາກໍຄືແບບເພີ່ມຂຶ້ນເນາະ ລາຍຈ່າຍກໍເພີ່ມຂຶ້ນໄປນຳເນາະ. ສະນັ້ນກຳໄລສຸດທິມັນກໍອາດຈະຢູ່ໃນຊ່ວງກາງໆ ອີ່ຫຍັງປະມານນີ້ເນາະ. ໂອເຄ ບາດນີ້ສ່ວນແບ່ງລາຍຈ່າຍຕາມປະເພດ ມັນກໍຊິບອກວ່າຕົ້ນທຶນສິນຄ້າເນາະ ສ່ວນຫຼາຍເຮັດຮ້ານອາຫານເນາະ ບໍ່ ເງິນເດືອນ ເງິນເດືອນນີ້ກໍປາໄປລະເນາະ 900 ກວ່າລ້ານ. ອັນນີ້ເຮົາກໍຊິເຫັນພາບລວມເນາະ. ສະນັ້ນເຮົາຈະເຫັນວ່າອັນນີ້ແມ່ນທຸກເດືອນເນາະ ມັນຈະແຍກໃຫ້ມາ ເພາະວ່າຂໍ້ມູນທີ່ເຮົາໃຫ້ມາມັນເປັນແບບ 6 ເດືອນເນາະ. ສະນັ້ນເຮົາເລືອກຟິລເຕີຈາກນີ້ໄດ້ນຳ. ນີ້ ເດືອນເມສາເປັນຈັ່ງໃດວະ? ຊ່ວງປີໃໝ່ລາວນີ້ນະ ມັນລາຍຮັບເປັນຈັ່ງໃດຊີ້ນະ. ອັນນີ້ມາເບິ່ງລາຍຮັບ ແຍກລາຍຮັບ ລາຍຮັບກໍຊິບອກວ່າ ໂອເຄ ຊ່ວງໃດລາຍຮັບຫຼາຍ ດຽວເຮົາຕ້ອງປ່ຽນເປັນທຸກເດືອນກ່ອນ. ຊ່ວງໃດລາຍຮັບຫຼາຍ ໂອ້ ເດືອນມີນາ ເມສາມັນໜ້ອຍແທ້ ເມສາ ຊ່ວງອັນນັ້ນ ປີໃໝ່ ປີໃໝ່ ລາວ ປີໃໝ່ລາວເນາະ ພັກໆ ພຶດສະພາກໍເລີ່ມມາມີອັນນັ້ນຄືນເນາະ. ຄັນຊັ້ນກໍຊິເຫັນແບບພາບລວມ ໂອ້ ນີ້ມີສ່ວນແບ່ງລາຍຮັບຕາມປະເພດອີກເນາະ ກິນຢູ່ຮ້ານ ມາກິນຢູ່ຮ້ານຫຼາຍ ແລ້ວກະຊື້ກັບບ້ານເນາະ. ມີຫຍັງອີກ ລາຍຈ່າຍ ລາຍຈ່າຍກໍແຍກຕາມອັດຕາສ່ວນເປັນຕົ້ນທຶນ ເງິນເດືອນອີ່ຫຍັງ ເປັນ top three ນະ top three ແລ້ວກໍຊິແບ່ງເປັນສັດສ່ວນຕາມນີ້. ໂອ້ ກະໄດ້ເລື່ອງເດ້ເນາະ. ທຽບສາຂາ ທຽບສາຂານຳ ເລືອກສາຂາຊະ ປາກເຊ ປາກເຊ ເຮົາເບິ່ງຢູ່ນີ້ເລີຍກໍໄດ້ ປຽບທຽບສາຂາ ເມືອງໃດທີ່ຂາຍໄດ້ທີ່ສຸດເນາະ. ນີ້ລາຍຮັບຫຼວງພະບາງຫຼາຍທີ່ສຸດ ກຳໄລກໍຫຼາຍກວ່າໝູ່. ບາດນີ້ມາເບິ່ງສາຂາບາດນີ້ນະ ນີ້ ແຍກສາຂາມາໃຫ້ພ້ອມເນາະ ເປັນຕາຕະລາງສວຍງາມ ຮັ່ງມີ ແລ້ວມີຂໍ້ມູນເຈາະເລິກນຳເນາະ. ນີ້ຂໍ້ມູນເຈາະເລິກກໍຄືເປັນ ເອີ້ນວ່າຄຳແນະນຳເນາະ ສາຂາທີ່ມີລາຍຮັບສູງສຸດນີ້ເປັນຈັ່ງໃດ ຜົນກຳໄລສູງກວ່າສາຂາອື່ນ ຍ້ອນການທ່ອງທ່ຽວ ແລະ ຍອດແຄເຕີຣິງທີ່ແຂງແກ່ນ. ນີ້ ຄັນຊັ້ນ ຄິດວ່າເວລາທີ່ເຮົາເຮັດແດຊບອດ ໜ້າສັງລວມອີ່ຫຍັງປະມານນີ້ ທີ່ເຮົາຢາກເຫັນແບບອິນໄຊຂອງຂໍ້ມູນນະ ມີຄຳແນະນຳອີ່ຫຍັງຕ່າງໆຢູ່ພວກນີ້. ຄັນແຕ່ກ່ອນເນາະ ເວົ້າຕອນທີ່ບໍ່ທັນມີ AI ຊະ ເຮັດປະມານນີ້ນະ ຄິດວ່າໃຊ້ເວລາເປັນເທົ່າໃດມື້ເນາະ ຫຼາຍມື້ ຫຼືວ່າຂ້ອຍເຮັດດົນບໍ່ວະ ແຕ່ວ່າອາດຈະໃຊ້ເວລາໃນລະດັບໜຶ່ງຫັ້ນແຫຼະໄປ ຄັນເຮັດປະມານນີ້ເນາະ. ແຕ່ວ່າອັນນີ້ເຮົາໃຊ້ເວລາບໍ່ຮອດ 5 ນາທີຊ້ຳ ກະສາມາດເຮັດໃນລັກສະນະນີ້ໄດ້ເຊັ່ນກັນເນາະ. ອັນນີ້ກະເປັນ Claude Cowork ເນາະ ທີ່ມັນສາມາດວິເຄາະຂໍ້ມູນຈາກໄຟລ໌ເອກະສານຂອງເຮົາໄດ້ເນາະ. ໂອເຄ ເຮົາເຮັດໃຫ້ເບິ່ງແລ້ວເນາະວ່າໃຫ້ມັນໄປຫາເຄື່ອງໄດ້ເນາະ. ບາດນີ້ເຮົາມາເບິ່ງວ່າ Claude Cowork ນີ້ນະ ເຮົາຈະໄປໄວໆເນາະ ເພາະວ່າເຮົາກາຍເວລາ ທີ່ຈິງກໍບໍ່ກາຍດອກເນາະ ເພາະວ່າເຮົາຖ້າແດ່. ໃນ Claude ນີ້ນະ ມັນຈະມີປລັກອິນ ມັນຫຼາຍແຮງທຸກຄົນ ມັນຫຼາຍແຮງ ແລະເຮົາບໍ່ຮູ້ວ່າມັນຊິມີເວລາຫຼາຍສ່ຳນັ້ນບໍ່ ທີ່ຈະອະທິບາຍທັງໝົດເນາະ ແຕ່ວ່າກໍຊິພະຍາຍາມໃຫ້ເຫັນທັງໝົດເນາະວ່າມັນເຮັດຫຍັງໄດ້ແດ່ເນາະ. ຢູ່ໃນ Claude Cowork ມັນຈະມີປລັກອິນເນາະ ເຊິ່ງປລັກອິນນີ້ມັນຄ້າຍໆເປັນເທັມເພລດອັນໜຶ່ງທີ່ໃຫ້ເຮົາເຮັດວຽກໄດ້ງ່າຍຂຶ້ນ. ເຊັ່ນ ສົມມຸດວ່າຄົນທີ່ເຮັດວຽກກ່ຽວກັບ data ເນາະ ມັນກໍຈະມີຄຳສັ່ງທີ່ກ່ຽວຂ້ອງກັນກັບແບບ query ຂໍ້ມູນບໍ່ ເລື່ອງຂອງ SQL ບໍ່ ຖ້າເລື່ອງຂອງ finance ກໍຈະເວົ້າເລື່ອງຂອງການເຮັດ financial statement ບໍ່ ຫຼືພວກ analysis ອີ່ຫຍັງຕ່າງໆ. ສະນັ້ນ ເວລາເຮົາໃຊ້ເນາະ ມັນຈະຮູ້ວ່າເຮົາຕ້ອງການຫຍັງຫັ້ນນະ ແລ້ວມັນຈະເປັນຄຳສັ່ງ command ມາໃຫ້ເລີຍເນາະ. ແລ້ວກະມັນຈະມີອີກອັນອື່ນໆອີກເນາະ productivity ກ່ຽວກັບກົດໝາຍການຂາຍ research marketing customer support ເນາະ product management ແລ້ວກະອັນອື່ນໆເນາະ HR ກໍມີ ພະແນກ HR ການເຮັດ onboarding ໃຫ້ກັບພະນັກງານບໍ່ ຫຼືວ່າການ recruit ພະນັກງານເນາະ ມັນກໍສາມາດເຮັດໄດ້ຢູ່ໃນນີ້ໄດ້ເລີຍເນາະ ມັນກຽມມາໃຫ້ແລ້ວ. ແລ້ວເວລາເຮົາໃຊ້ ເຮົາໃຊ້ແນວໃດເນາະ ຫຼັງຈາກທີ່ເຮົາຕິດຕັ້ງແລ້ວຫັ້ນນະ ເຮົາສາມາດກົດ slash ນີ້ slash ມັນຈະມີ command ຢູ່ບ່ອນ plugin ເນາະ plugin ແລ້ວກໍ data ເນາະ. ນີ້ ຄັນເປັນ data ກໍຄືມັນຈະມີ analyze build dashboard ເມື່ອກີ້ເຮົາຂຽນບັກຫຼາຍໆເນາະ ອັນນີ້ເຮົາ build dashboard ແລ້ວກໍເຮັດໄດ້ເລີຍນະ create visualization ກໍຄືມັນກຽມມາໃຫ້ເຮົາແລ້ວເນາະ ເຮົາບໍ່ຈຳເປັນຕ້ອງໄປເຮັດໃໝ່ ບໍ່ຕ້ອງໄປນັ່ງຄິດ prompt ອີ່ຫຍັງ. ແມ່ນໆໆ ແລ້ວມັນຈະໄດ້ເປັນ best practice ຂອງສາຂາອາຊີບນັ້ນໆ. ແມ່ນ ເຮົາເຊັ່ນແບບ ຄິດຫາໜັງນະ The Matrix ໂອ້ ທີ່ວ່າສຽບຊິບໃສ່ແລ້ວພະເອກເກັ່ງກັງຟູເລີຍ. ອັນນີ້ຄືກັນເນາະ ຄືແບບຢາກໄດ້ສະກິວອີ່ຫຍັງກໍແມ່ນດຶງລົງມາແລ້ວກໍໃຊ້ໄດ້ເລີຍ. ປະມານນັ້ນ ຄິດວ່າປະມານນັ້ນເນາະ. ກະ income statement ຈັ່ງຊີ້ ຄືດ້ານ finance ເນາະ income statement ເຮັດໃຫ້ເລີຍ ບອກວ່າ ມັນຈະຖາມເນາະວ່າ ຫຼັງຈາກທີ່ເຮົາເຮັດໄປແລ້ວ ມັນຈະບອກວ່າເອົາ monthly for the current quarter ບໍ່ ສົມມຸດຄລິກໄປ ແລ້ວກໍເຮັດໄດ້ເລີຍ ຈັ່ງຊີ້ນະ ແບບບໍ່ຕ້ອງຄິດຫຍັງແຫຼະ ກົດໆໆໆໄປ ດຽວມັນກໍແລ້ວເອງ ປະມານນີ້ເນາະ. ອັນນັ້ນແມ່ນ plugin ນະ. ອັນຕໍ່ມາແມ່ນ connector ນະ. Connector ເຮັດຫຍັງໄດ້ແດ່ເນາະ ຄືເຮົາເວົ້າໄປເມື່ອກີ້ນີ້ເນາະວ່າ Claude Cowork ນີ້ນະ ມັນໄປຕໍ່ກັນກັບອັນອື່ນໄດ້ເນາະ ເຊັ່ນ ອີ່ຫຍັງແດ່ Gmail Claude in Chrome ເມື່ອກີ້ນີ້ເຮົາໃຫ້ມັນ control ໜ້າ Google Chrome ເນາະ ເຂົ້າໄປ Lazada ຫາຂໍ້ມູນຫຍັງກໍວ່າໄປ GitHub ເນາະ ອັນນີ້ສາຍ developer Google Calendar ພວກນີ້ກໍຊິເປັນແບບວ່າເຮັດຫຍັງ ຫຼັງຈາກທີ່ສະຫຼຸບ meeting ແລ້ວ ຈະນັດປະຊຸມບໍ່ ມື້ໃດມື້ໃດ ໃຫ້ສົ່ງອີເມວ ກໍຕໍ່ນຳ Gmail ແຫຼະເດ້ເນາະ ໃຫ້ສົ່ງ Gmail ໃຫ້ແດ່ draft Gmail ໃຫ້ແດ່ ແລ້ວໃຫ້ໄປ add ຢູ່ໃນ calendar ໃຫ້ແດ່ວ່າເຮົາມີປະຊຸມມື້ນັ້ນມື້ນີ້. ຫຼັງຈາກນັ້ນເຮັດຫຍັງອີກ ເຮັດສະໄລໄປໃສ່ໃນ Gamma ໃຫ້ແດ່ ຈົບເລີຍ ທຸກຢ່າງແບບແລ້ວພາຍໃນແບບຢູ່ໃນ prompt ດຽວກໍຍັງເຮັດໄດ້ຄືກັນເນາະ. ແຕ່ວ່າມື້ນີ້ເຮົາອາດຈະບໍ່ເຮັດ ບໍ່ທັນເຮັດໃຫ້ເບິ່ງເນາະ ເພາະວ່າມັນໃຊ້ເວລາລະດັບໜຶ່ງຢູ່ເນາະ ແຕ່ວ່າເຮົາຢາກໃຫ້ຮູ້ວ່າມັນຕໍ່ຫຍັງໄດ້ແດ່. ເຮົາໄປເບິ່ງວ່າມັນມີ connector ຫຍັງແດ່ເນາະ. ນີ້ browse connector ມາເນາະ ເລື່ອນເປັນຮ້ອຍພຸ້ນນະ. ໂອເຄ ມີພວກ Gmail Notion Google Calendar Slack Canva ເນາະ ບອກໃຫ້ມັນໄປເຮັດສະໄລຢູ່ໃນ Canva ໃຫ້ເບິ່ງແດ່ກໍ ໄດ້ຄືກັນ. ອີກຂໍ້ດີອັນໜຶ່ງກໍຄືວ່າ Claude Cowork ຫັ້ນນະ ເວລາມັນເຮັດ Excel ມັນຈະເອົາສູດໃສ່ໃນນັ້ນນຳ. ແຕ່ກ່ອນເນາະ ຄັນເຮົາເຮັດແບບໄຟລ໌ເອກະສານທີ່ເປັນ Excel ມັນຈະເອົາແຕ່ຕົວເລກມາໃສ່ເທົ່ານັ້ນ. ອັນນີ້ມັນມີສູດມາໃຫ້ນຳ. ຄັນເປັນໄຟລ໌ Word ນະ ມັນຈະເຮັດເປັນ format ໃຫ້ງາມໆມາໃຫ້ເລີຍ. ແມ່ນໆ. ອັນນີ້ຄືຂໍ້ດີຂອງມັນເນາະ. ທີ່ຈິງການຂຽນເອກະສານວ່າເສຍເວລາແລ້ວ ການໄປຈັດ format ນີ້ແຮ່ງເສຍເວລາຕື່ມເນາະ ໄປເລືອກເປັນ title ໄປເລືອກເປັນ header 1 header 2 ແລ້ວກະ Excel ຄັນເປັນສູດນະ ເວລາທີ່ຕົວເລກການເງິນ ຫຼືວ່າຕົວເລກອີ່ຫຍັງໃນ Excel ປ່ຽນ ເຮົາກໍກົດປ່ຽນຢູ່ Excel ໄດ້ເລີຍ ມັນກໍໄດ້ເລີຍ ແທນທີ່ຈະຕ້ອງມາຣັນ AI ໃໝ່ ຫຼືວ່າຕ້ອງມາຄິດໄລ່ໃໝ່. ເອະ ເມື່ອກີ້ນີ້ເຮົາໃຫ້ມັນເຮັດ ມັນໄປໃສແລ້ວວະ? ອໍ ໂຕນີ້ເນາະ. ຄັນຊັ້ນເຮົາຊິບອກມັນເລີຍຊະເນາະວ່າ allow Claude to use the browser on file. ໂອເຄ ເຮົາບອກມັນວ່າສ້າງເປັນເອກະສານ Word ນີ້ ບົດສະຫຼຸບ ສ້າງບົດສະຫຼຸບເປັນເອກະສານ Word ໃຫ້ແດ່ ແລະ ຈັດ format ນີ້ໃຫ້ງາມໆເດີ. ເອົາແບບພາສາຄົນເລີຍເນາະ. ເຮົາກໍລອງ ບໍ່ຮູ້ວ່າມັນຊິເຮັດໄດ້ໃນລະດັບໃດ ແຕ່ວ່າເຮົາເຮັດແບບລັກສະນະນີ້ໄດ້ເຊັ່ນດຽວກັນເນາະ. ສ້າງບົດສະຫຼຸບເປັນເອກະສານ Word ໃຫ້ແດ່ ແລະ ຈັດ format ໃຫ້ງາມໆເດີ. ນີ້ມີເດີນຳອີກເດ້ເນາະ. ເຮົາສຸພາບນຳ AI. ເທົ່າທີ່ເຮົາລອງກັນ ພວກຈັດເອກະສານນີ້ແມ່ນ Claude ແລະ Claude Cowork ນີ້ດີສຸດລະ. ຄື Gemini ນະ ຈະພະຍາຍາມເປັນ Google Doc ເນາະ ແລ້ວກະຈະມີຕົວອື່ນກໍຈະພະຍາຍາມຂຽນເປັນໄຟລ໌ Markdown ແຕ່ຕົວທີ່ເຮັດວຽກຕົງໆກັບໄຟລ໌ DocX ກັບ XLSX ເນີ້ຍ ແມ່ນ Claude ທີ່ເຮັດວຽກຕົງໆໄດ້ເລີຍ. ອັນນີ້ເວົ້າ ແຕ່ວ່າ Gemini ກໍເຮັດດີຄືກັນ ມັນກໍເຮັດດີຄົນລະແບບ. ນີ້ເຈົ້ານາຍເຂົາບໍ່ສະປອນເຊີເດ້ ບາງທີ Gemini ເຂົາມາສະປອນເຊີ. ທີ່ຈິງ ໂອ້ Microsoft ກໍ ແຕ່ບໍ່ສູ້ Meta ທີ່ບອກ Meta ເນາະ ເວົ້າໄອ້ Facebook ດີ ຢ້ຽມ great good. ແມ່ນໆໆ ໂຕລ່າສຸດເພິ່ນຊື້ Manus ນະ ກະເຫັນເພຈໜຶ່ງເຮັດ ລາວດີໄຊເກມເນາະ ລາວກໍລົມກັບ AI ນະວ່າເກມມີ ໜຶ່ງ ສອງ ສາມ ສີ່ ຫ້າ ແລ້ວສະຫຼຸບທຸກຢ່າງຢູ່ໄຟລ໌ PDF ແລ້ວໂຍນ ຄື one shot ເລີຍເດ້ ບໍ່ໄດ້ແມ່ນ few shot ມານັ່ງຂຽນ ໂຍນ PDF ເຂົ້າແລ້ວໄດ້ເກມເລີຍ. ອັນນັ້ນຂອງ Manus ທຸກໂຕແຫຼະ ຢາກວ່າ ດຽວນີ້ຢາກວ່າເກັ່ງ ແຕ່ວ່າເຮົາຈ່າຍເງິນບໍ່ນະ. ໂອເຄ ໃນຊ່ວງທີ່ລໍຖ້າເນາະ ມັນຈະມີຄ້າຍໆວ່າ ເຮົາເຮັດເລື່ອງຂອງໂຕ schedule ເນາະ ທີ່ເຮົາຍັງບໍ່ທັນໄດ້ເຮັດໃຫ້ເບິ່ງເນາະ ຄ້າຍໆປະມານວ່າ ທຸກໆເຊົ້າ ທຸກໆເຊົ້າ ບາງທີເຮົາຢາກ ທຸກໆເຊົ້າຢາກໃຫ້ມັນເຮັດຫຍັງໃຫ້ຢ່າງໜຶ່ງນະ ທຸກໆເຊົ້າເລີຍເນາະ ແລ້ວໃຫ້ມັນເຮັດບົດສະຫຼຸບໃຫ້ເຮົາກໍໄດ້ຄືກັນເນາະ ຫຼືວ່າທຸກໆເຊົ້າໃຫ້ໄປຊອກຂ່າວມາ ແລ້ວກໍມາສະຫຼຸບໃຫ້ແດ່ ເຮັດເປັນເອກະສານ ປະໄວ້ຢູ່ໃນໂຟນເດີນີ້ ແລ້ວຂ້ອຍຊິມານັ່ງອ່ານເອງຕອນເຊົ້າ ຫຍັງປະມານນີ້ເນາະ. ໂຕໃນ Claude Cowork ມັນກໍເຮັດໄດ້ເນາະ ດຽວຈະລອງເຮັດໃຫ້ເບິ່ງ. ແຕ່ວ່າຕອນນີ້ນີ້ແມ່ນເຮົາໃຫ້ ເມື່ອກີ້ນີ້ເຮົາບອກວ່າໃຫ້ມັນເຮັດແດັຊບອດເນາະ ຕໍ່ມານີ້ກໍຄືເຮົາໃຫ້ມັນເຮັດເປັນບົດສະຫຼຸບເປັນເອກະສານ Word ໃຫ້ແດ່ເນາະ. ໂອເຄ ດຽວເຮົາລໍຖ້າຊ່ວງນີ້ ແລ້ວເຮົາຈະໄປຕອບຄຳຖາມຂອງ ໂອເຄ ໂອເຄ. ເຮົາເຫັນຄອມເມັນເນາະ ເພິ່ນວ່າເພິ່ນເປັນ FC ໃໝ່ ແລ້ວກະສຶກສາເລື່ອງຂອງ AI ເນາະ. ດຽວເຮົາມີ ທີ່ຈິງ LALOOGENT ເຮົານອກຈາກເຮັດ solution ເຮັດ consult ກ່ຽວກັບ AI ໜຶ່ງໃນສິ່ງທີ່ເຮົາເຮັດກໍຄືເຮັດການຈັດຄອດສອນເນາະ ຄອດສອນ AI ເບິ່ງຢູ່ທີ່ເພຈຂອງເຮົາໄດ້ເລີຍເນາະ ເຮົາຈະໂພສລາຍລະອຽດຄອດສອນເລື້ອຍໆ. ຕອນນີ້ຄອດສອນນີ້ຈະມີທັງເປັນການສອນທີ່ເຮົາຮັບສອນໃຫ້ກັບອົງກອນເນາະ ໃນການນຳໃຊ້ AI ຫຼືວ່າສອນເປີດ public ແລ້ວທຸກຄົນສາມາດສະໝັກມາຮຽນໄດ້ເລີຍ. ໄວໆນີ້ເຮົາມີຄອດໂຕການນຳໃຊ້ Basic Prompting ເນາະ ຈະໃຊ້ເວລາຮຽນໜຶ່ງມື້ເນາະ 8 ຊົ່ວໂມງ. ມື້ຮຽນທີ່ເຮົານັດກັນ ລ່າສຸດແມ່ນ ໂຕນີ້ແມ່ນວັນທີ 28 ເດືອນ 3 ເນາະ ຄອສນີ້. ແມ່ນ ເຮົາຈະສອນຢູ່ສອງມື້ເນາະ ແຕ່ວ່າສອນໝາຍເຖິງສອງມື້ນີ້ແມ່ນແບບເລືອກຮຽນໄດ້ໜຶ່ງມື້ເນາະ ຈະເປັນວັນທີເທົ່າໃດກໍ 28 ຫຼື ຈະມີອີກສອງຄອສ. ດຽວໆ ເອົາຄອສໂຕນີ້ແມ ຄອສນີ້ແມ່ນວັນທີ ໜຶ່ງມື້ຮຽນ 28 ເນາະ ວັນທີ 28 ເດືອນ 3 ກໍຄືທ້າຍເດືອນນີ້ນີ້ແມ່ນເຮົາຈະສອນໂຕ Basic AI ເນາະ ສ່ວນວັນທີ 29 29 ຈະເປັນ ຈະເປັນ ອີກຕົວໜຶ່ງຄື AI Automation. AI Automation ຕົວນັ້ນແມ່ນຄ້າຍໆວ່າເອົາວຽກທີ່ມັນເປັນວຽກທີ່ເຮົາເຮັດວຽກຊ້ຳຊ້ອນຫັ້ນນະ ມາໃສ່ Automation ເຮັດໃຫ້ເນາະ. ດຽວຄິດວ່າທິດໜ້າທີມງານຈະອະທິບາຍລາຍລະອຽດຕົວນີ້ໃຫ້ຕື່ມວ່າ ອັນນ່າ AI Automation ມັນເປັນອີ່ຫຍັງແນວໃດເນາະ ມັນອາດຈະໄປທາງດ້ານເລື່ອງຂອງການຂຽນໂຄດໜ້ອຍໜຶ່ງເນາະ ແຕ່ສ່ວນທີ່ມັນເປັນ Basic ເນາະ Basic AI ນີ້ ຄົນທີ່ຍັງບໍ່ເຄີຍໃຊ້ AI ນີ້ ຄິດວ່າຕອນນີ້ຕ້ອງໄດ້ພິຈາລະນາແຫຼະເນາະວ່າ ອັນນ່າ ຄວນຈະຕ້ອງລອງມາສຶກສາ AI ລອງເບິ່ງບໍ່ເນາະ ວ່າມັນຈະຊ່ອຍວຽກອີ່ຫຍັງໄດ້ແນວໃດເນາະ. ໂອເຄ ດຽວເຮົາກັບໄປເບິ່ງ ກັບໄປກັບມາຢູ່ເນາະ ໂອເຄ ອໍ ກຳລັງ generate ຢູ່ ລໍຖ້າແປັບໜຶ່ງເນາະ. ສັງເກດເບື້ອງຂວາເນາະ ມັນຈະມີໂຕ connector ເນາະ ແລ້ວກໍມີໂຕ skill MCP ທີ່ມັນໃຊ້ ມັນກໍຈະຂຶ້ນມາໃຫ້ເຮົາ. ຕົວນີ້ເນາະ. MCP ແມ່ນຫຍັງອ້າຍ? MCP ເນາະ Model Context Protocol ເນາະ ຕົວນີ້ນີ້ແມ່ນ ມັນເອີ້ນວ່າເປັນຕົວ protocol ໃນການສື່ສານກັນລະຫວ່າງຕົວ AI ທີ່ເຮົາໃຊ້ຢູ່ກັບພາຍນອກເນາະ. ຄັນຊັ້ນ MCP ນີ້ຈະໄປຕໍ່ກັບຫຍັງກໍໄດ້ ອາດຈະເປັນ Gmail ຄືເຮົາເຫັນເມື່ອກີ້ນີ້ເນາະ MCP ທີ່ໄປຕໍ່ກັບ Database MCP ທີ່ໄປຕໍ່ກັນກັບອັນໃດອີກ ພວກເວັບໄຊອີ່ຫຍັງຕ່າງໆ ທີ່ເຂົາສາມາດສື່ສານກັນ. ສະນັ້ນ ຕົວນີ້ມັນຈະເປັນ protocol ກາງໃນການສື່ສານກັນລະຫວ່າງ AI ກັບສ່ວນອື່ນເນາະ third party ເຊິ່ງປັດຈຸບັນຄົນໃຊ້ MCP ຫຼາຍ ແລ້ວກະຫຼາຍໆອັນທີ່ເຮົາເຫັນມັນໄປຕໍ່ກັບທາງນອກ ເບື້ອງຫຼັງມັນອາດຈະເປັນ MCP ເນາະ. ເມື່ອກີ້ວ່າຊິເວົ້າຫຍັງກໍວ່າລືມແລ້ວ. ອັນນັ້ນແມ່ນ MCP ເນາະ. ໂອເຄ ມັນໜ້າຈະ ເອກະສານມັນໜ້າຈະຂ້ອນຂ້າງໃຫຍ່ເນາະ ມັນກໍເລີຍໃຊ້ເວລາດົນເນາະ. ດຽວເຮົາຕອບຄຳຖາມກ່ອນຊະ ເຮົາມີຄອມເມັນມາຂ້ອນຂ້າງຫຼາຍອັນຢູ່ເນາະ. Data ຫາກະຮູ້ຈັກຄືກັນ ອ່ະ ເອົາຜູ້ນີ້ກ່ອນຊະ ຜູ້ນີ້ລາວດັງເດ້ ຜູ້ນີ້ນະ. ເຈມ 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 ໄລຟ໌ເຮົາຈັກບາດ. ຜູ້ນີ້ເປັນອາຈານຈອນເນາະ ອາຈານຈອນກໍເປັນ partner ເຮົາເນາະ partner ເນາະ. ເພິ່ນກໍສອນກ່ຽວກັບ AI Automation ຢູ່ໄທເນາະ ແລ້ວກໍເພິ່ນກໍມາສອນຢູ່ລາວເຊັ່ນດຽວກັນເນາະ. ສະນັ້ນເວລາໃດທີ່ເພິ່ນມາລາວ ເຮົາກໍພະຍາຍາມຫຼີກເນາະ ບໍ່ຢາກໄປເຈີເພິ່ນປານໃດເນາະ. ນັ້ນແຫຼະ ເພິ່ນສອນ AI Automation ເພິ່ນເຮັດກ່ຽວກັບ Automation ຂ້ອນຂ້າງເກັ່ງເນາະ ເຮົາກໍໄດ້ຮຽນຮູ້ນຳເພິ່ນຫຼາຍໆຢ່າງເນາະ. ກະມີຢາກໃຫ້ອ້າຍໆປຽບທຽບຂໍ້ດີຂໍ້ເສຍຂອງ Antigravity ກັບ Claude Cowork. ມັນອາດຈະແຍກກັນເນາະ ຈຸດປະສົງສອງອັນມັນຕ່າງກັນ. ຄັນເຮົາອາດຈະທຽບ Antigravity ກັບ Claude Code ນີ້ອາດຈະໄດ້ນະ. ອັນນັ້ນຈະເປັນອາທິດໜ້າ ດຽວ ເພາະວ່າ Cowork ມັນຄືແມ່ນສຳລັບຄົນທົ່ວໄປເນາະ Antigravity ຄືເຄື່ອງມືຂຽນໂຄດ. ເພາະສະນັ້ນ ທຽບກັນກໍຈະເປັນ Antigravity ກັບ Claude Code ບໍ່ແມ່ນ Claude Cowork. ທີ່ຈິງບອກຕາມຕົງວ່າອັນນີ້ໃຊ້ Claude Code ແຕ່ຣັນຢູ່ໃນ Antigravity. ດຽວອາທິດໜ້າເປັນຈັ່ງໃດ? ອາທິດໜ້າຊະຕົວນັ້ນ. ໂອເຄ ທາງນີ້ຍັງໃຊ້ໄດ້ປົກກະຕິ. ອໍ ຕົວນີ້ແມ່ນຕອນທີ່ເຮົາດາວເນາະ. ຈັກຊິອ່ານເຮັດຫຍັງວະ. ຜູ້ນີ້ເນາະ ຂອບໃຈເນາະ ອ້າຍຫາກໍຮູ້ Legends ຄັ້ງທຳອິດ ຫາກໍຕິດຕາມເປັນຄັ້ງ ຂອບໃຈເດີອ້າຍເດີ. ຂອບໃຈເດີ ຂອບໃຈເດີ. ເຊີນຊວນໝູ່ເພື່ອນມາກົດໄລ ມາ ເຊີນຊວນ follow ໄດ້ເດີ ໝູ່ເພື່ອນ ຄອບຄົວ ລູກຫຼານ ເຫັນອີ່ຫຍັງທີ່ເຮົາມີປະໂຫຍດກໍແຊໃຫ້ໝູ່ຄູ່ກັນໂຮງງານໄດ້. ເອົາ ຊວນມາເດີ. ໂອເຄ ອ້າຍສົນໃຈເລື່ອງການໃຊ້ AI ເຂົ້າໃນການຊ່ວຍວຽກຂອງຫ້ອງການ. ໂອ້ ຍິນດີເລີຍອ້າຍ ຄັນວ່າມີຫຍັງກໍປະສານທາງເພຈໄດ້ເລີຍເດີ ຈະມີທີມງານເຂົ້າໄປຕອບ ກໍຊິແມ່ນ ອາດຈະເປັນ AI ຕອບອ້າຍຢູ່ຊ່ວງນີ້ ແຕ່ວ່າດຽວທາງເຮົາເຂົ້າໄປຕອບຕື່ມ. Data Analyst ກໍຊິຕົກງານແລ້ວ ຄິດວ່າຍັງບໍ່ຕົກດອກເນາະ ເພາະວ່າ Data Analyst ເຂົາຈະຮູ້ເລື່ອງຂອງ Technical ຄ່ອນຂ້າງຫຼາຍຫັ້ນນະ ແລ້ວເວລາເຂົາ prompt ຫັ້ນນະ ເຂົາຈະຮູ້ວ່າຄວນຕ້ອງ prompt ແນວໃດ ອາດຈະໄດ້ປຽບໜ້ອຍໜຶ່ງ ຄົນທີ່ແບບໃຊ້ງານທົ່ວໄປ ຄ້າຍໆຊ່າງກ້ອງຊະ ແຕ່ຊ່າງກ້ອງຈະຮູ້ເທັກນິກການຖ່າຍ ແຕ່ຄັນເຮົາບອກກັບຄົນທົ່ວໄປທຽບກັນເນາະວ່າ generate ຮູບນີ້ນະ generate ຮູບພາບເນາະ ຊ່າງກ້ອງອາດຈະມີມຸມທີ່ມັນແບບວ່າ ທີ່ມັນເປັນມຸມພິເສດ ແມ່ນ ມີຄຳສັບ ເປັນຄຳສັບ ແມ່ນ roll up roll down ຫຍັງ ມຸມຊ້າຍ ມຸມຂວາ ມຸມ ອັນນີ້ຄືກັນ ຢາກໃຫ້ເບິ່ງ AI ເປັນໃນມຸມມອງຂອງ AI ຊ່ວຍວຽກຫຼາຍ ມາຊ່ວຍວຽກຄົນເຮັດວຽກຫຼາຍກວ່າທີ່ AI ຈະມາແທນເນາະ. ຄົນທີ່ໃຊ້ AI ຫັ້ນນະ ຊິໄປແທນຄົນທີ່ບໍ່ໃຊ້. ແລ້ວກະເບິ່ງອີກມຸມໜຶ່ງຂອງເຈົ້າຂອງທຸລະກິດ ເຫັນໄດ້ຣີພອດເນາະ ກະເຮົາກະເຫັນບໍ່ ຣີພອດມັນກະຈະຕື້ນໆຢູ່ ມີຄວາມຕື້ນ ບໍ່ໄດ້ລົງເລິກ ແລ້ວກະບໍ່ໄດ້ຄົບທຸກມຸມເນາະ. ຄັນວ່າເປັນ Data Analyst ກະຊິເບິ່ງເລິກໄດ້ຫຼາຍກວ່າ. ດີບໍ່ດີອາດຈະເປັນເປີດໂອກາດກະໄດ້ ເພາະວ່າເຈົ້າຂອງທຸລະກິດມີ Data ກຳມື ບໍ່ຮູ້ວ່າເຮັດຈັ່ງໃດ ມາໃຊ້ Cowork ໂອ້ ຂະໜາດ AI ຂ້ອຍ prompt ໂງ່ໆ ສ່ຳນີ້ນະ ຖ້າຖາມງ່າຍໆນະ ຍັງໄດ້ insight ປານນີ້ລະ. ຄັນໃຫ້ຄົນທີ່ເກັ່ງນະ ຮູ້ insight ແລ້ວ ມາຊ່ວຍດຶງອອກມານີ້ ຊິດີສ່ຳໃດ ອາດຈະໄດ້ວຽກເພີ່ມຂຶ້ນກະໄດ້. ໂອເຄ ອີກອັນທີ່ສົນໃຈແມ່ນ Manus ເນາະ Manus ກະຕ່າຍເວົ້າໄປແລ້ວເນາະວ່າ Meta ຊື້ໄປແລ້ວ. ແມ່ນໆ Manus AI ເນາະ ມີປະໂຫຍດຫຼາຍ. ໂອ້ ຂອບໃຈ ໄດ້ຮູ້ແລະຖືກແນະນຳ La Legends ຈາກນ້ອງ ອິນເຕີເນັດເນາະ. ໂອເຄ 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 ດຽວເຮົາກັບໄປທີ່ ລະຫວ່າງນີ້ໃຜມີຄຳຖາມຫຍັງ ຄອມເມັນໄວ້ໄດ້ເນາະ ດຽວເຮົາຈະກັບມາທະຍອຍຕອບ. ດຽວເຮົາກັບໄປເບິ່ງໂຕ Claude Cowork ເຮົາ. ໄດ້ແລ້ວ ມາແລ້ວ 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 ມາແລ້ວ. ໂຕນີ້ເຮົາຕຽມໄວ້ແລ້ວ ເຮົາຕຽມໄວ້ແລ້ວ ເຮົາຕຽມໄວ້ແລ້ວ. ໂອເຄ ເຮົາໄດ້ແລ້ວເນາະ ກະຄືສິ່ງທີ່ມັນເຮັດເມື່ອກີ້ນີ້ ໃຊ້ເວລາໄປປະມານຫຼາຍນາທີເຕີບເນາະ ກະຄືມັນເຮັດໜ້າປົກ ຊື່ບໍລິສັດໃຫ້ເນາະ ບົດສະຫຼຸບ ເປີດເລີຍກະໄດ້ເນາະ ເປັນໄຟລ໌ document ເນາະ ນີ້ ຂໍອະນຸຍາດປ່ຽນເປັນຟອນ ເຮົາລືມບອກເພິ່ນ ຟອນແບບ ໂອ້ຍ ຟອນ ເອົາເປັນຟອນເປັນສະຫຼາດ. ນີ້ເຮົາໄດ້ມາແລ້ວ ເຮົາໄດ້ມາແລ້ວ. ໂອເຄ ສັງເກດວ່າມັນເຮັດເປັນຟໍແມັດໃຫ້ເລີຍເນາະ ມີ header ມີ footer ນີ້ ມີໜ້າ ມີເລກໜ້າໃຫ້ນຳ. ອັນນີ້ແມ່ນບົດສະຫຼຸບຜູ້ບໍລິຫານ ບໍ່ຕ້ອງອ່ານຫຼາຍເນາະ ຜູ້ບໍລິຫານອ່ານສ່ຳນີ້ພໍ. ນີ້ ແນວໂນ້ມລາຍເດືອນ ເດືອນໜຶ່ງຮອດອັນນັ້ນເປັນຈັ່ງໃດ ຈັດຕາຕະລາງໃຫ້ພ້ອມ. ເອົ້າ ເຈົ້າເດ ຂໍ້ 3 ຜົນການດຳເນີນງານຕາມສາຂາ ນີ້ ສາຂາແຕ່ລະບ່ອນເປັນແນວໃດ ສ່ວນແບ່ງນີ້ ອັນໃດເຫັນວ່າຫຼວງພະບາງນີ້ 31% ເນາະ ເຮົາກໍເຫັນ ນີ້ເປັນຟອນເປັນສີຂຽວ table ເປັນແບບອັນນ່າ ຂັ້ນສີໃຫ້ພ້ອມ. ມັນເຮັດຮອດໄດ້ລະດັບນັ້ນ. ເອົາ ຄັນບອກຄົນນີ້ ເຮັດຈັ່ງໃດອ້າຍ? ເອົ້າ ຂັ້ນສີຈັ່ງໃດອ້າຍ? ເຮົາເຮັດບໍ່ເປັນອ້າຍ. ການວິເຄາະຕາມສາຂາ ສັງເກດວ່າມັນກະເຮັດໃຫ້ມາປະມານນີ້. ທີ່ຈິງເຮົາ prompt ແບບງ່າຍໆ ທຳມະດາທົ່ວໄປ ເຮົາບໍ່ໄດ້ລົງລາຍລະອຽດວ່າ ໂອເຄ ໃສ່ບົດສະຫຼຸບ ຄວາມຍາວເທົ່ານັ້ນຄຳ ເທົ່ານີ້ຄຳ ເຮົາບໍ່ໄດ້ບອກເນາະ ເຮົາບອກເປັນພາບລວມຊື່ໆເນາະ ມັນກະເຮັດໄດ້ຮອດໃນລະດັບນີ້. ຄັນຊັ້ນ ອັນນີ້ແມ່ນສິ່ງທີ່ Claude Cowork ເຮັດເນາະ. ອີກອັນໜຶ່ງກ່ອນທີ່ຈະຈົບເນາະ ເຮົາມີໂຕ schedule ທີ່ເຮົາເວົ້າ ແຕ່ວ່າເຮົາຍັງບໍ່ທັນໄດ້ເຮັດໃຫ້ເບິ່ງເນາະ. Schedule ນີ້ເຮົາເລືອກໄດ້ວ່າ ໂຕນີ້ແມ່ນຕົວຢ່າງທີ່ເຮົາເຮັດມາໃຫ້ເບິ່ງເນາະ ເຮົາເຮັດປັບປະໄວ້ເພື່ອບໍ່ໃຫ້ເສຍເວລາເນາະ. ເຮົາບອກວ່າເຮົາຢາກໄດ້ບົດສະຫຼຸບ ແລະ ອັບເດດກ່ຽວກັບເຕັກໂນໂລຊີທີ່ສຳຄັນມາຫ້າຢ່າງ ທີ່ສາມາດອ່ານໄດ້ເລີຍໃຫ້ແລ້ວພາຍໃນ 3 ນາທີ. ຫຼັງຈາກນັ້ນ ສົ່ງບົດສະຫຼຸບໄວ້ໃນເອກະສານເປັນ document ເນາະ. ໂຕນີ້ນີ້ເຮົາເລືອກໄດ້ວ່າ ເຮົາຈະໃຫ້ມັນເປັນລາຍຊົ່ວໂມງບໍ່ເນາະ ຫຼືເປັນລາຍມື້? ລາຍມື້ນີ້ເອົາຕອນຈັກໂມງຊີ້ 9 ໂມງເຊົ້າບໍ່ ຫຼືວ່າ 8 ໂມງແລງ ກະໃສ່ເຂົ້າໄປເນາະ. ໂອ້ ປ່ຽນພາສາກ່ອນ. ໂອເຄ ໃສ່ 8 ໂມງແລງບໍ່ ຊີ້ກະໄດ້. ແຕ່ວ່າຕອນນີ້ກະຄືແມນວນ ກະຄືເຮົາກົດເອົາເນາະ ເຮົາຢາກໃຫ້ເຫັນເລີຍວ່າມັນເຮັດຈັ່ງໃດ. ສົມມຸດວ່າເຮົາຣັນເນາະ ເຮົາກົດຣັນປັບ ແຕ່ຖ້າເຮົາສະເກດູແມ່ນເຮົາຕ້ອງເປີດຄອມປະໄວ້ ແລ້ວກະຮອດໂມງທີ່ເຮົາຕັ້ງໄວ້ຫັ້ນນະ ມັນຈະເຮັດວຽກເອງມັນເນາະ. ຄັນໃນຄອມເນາະ ຄັນຄອມ ສົມມຸດຮ້ານອາຫານຢູ່ ເຮັດແບບເມື່ອກີ້ເລີຍ ສະຫຼຸບລາຍຮັບມື້ນີ້ ຣັນທຸກຊົ່ວໂມງ ແລ້ວສົ່ງ ມັນມີຄອນເນັກເຕີແມ່ນບໍ່? ອາດຈະຄອນເນັກ Discord ຫຼື Telegram ສົ່ງມາບອກ. ສົ່ງອີເມວກໍໄດ້ເນາະ ເຮັດເປັນບົດສະຫຼຸບ ສົ່ງອີເມວໃຫ້ແດ່. ອີເມວ ຜູ້ບໍລິຫານກໍເຫັນເລີຍວ່າ ລູກຄ້າມາຫຼາຍເທົ່າໃດແລ້ວມື້ນີ້ ລາຍຮັບເທົ່າໃດແລ້ວມື້ນີ້. ແມ່ນ ທຸກໆຈັກຊົ່ວໂມງກໍວ່າໄປເນາະ. ແມ່ນ ກະ ມັນກະ ເຮົາຕໍ່ຍອດໄດ້ຫຼາຍເນາະ ສິ່ງທີ່ເຮົາເອົາໃຫ້ເບິ່ງຫັ້ນ ມັນເປັນສ່ວນໜຶ່ງຊື່ໆເນາະ. ແລ້ວກະນອກເໜືອຈາກນີ້ກະແມ່ນ ເຮົາເອົາໄປປະຍຸກໃຊ້ວ່າຈະເອົາໄປໃຊ້ຫຍັງເນາະ Claude Cowork ຫັ້ນນະ. ດຽວເຮົາມາເບິ່ງສ່ວນທີ່ເຮົາເຮັດຊະເນາະ. ໂອເຄ ສິ່ງທີ່ເຮົາໃຫ້ມັນເຮັດກໍຄື ມັນຈະໄປຫາຂ່າວເນາະ ຂ່າວທົ່ວທຸກມຸມໂລກຫັ້ນແຫຼະເນາະ ມາ ແລ້ວກໍມາເບິ່ງວ່າເທຣນປັດຈຸບັນນີ້ມັນເປັນແນວໃດເນາະ. ເຮົາອາດຈະບໍ່ເອົາຂ່າວເທັກໂນໂລຢີກໍໄດ້ ອາດຈະເປັນຂ່າວກ່ຽວກັບທອງຄຳບໍ ຂ່າວກ່ຽວກັບທອງຄຳເປັນແນວໃດ ແລະເຈົ້າຄິດວ່າມັນຊິຂຶ້ນຫຼືຊິລົງ ເຮັດເປັນບົດສະຫຼຸບໃຫ້ແດ່ຢູ່ໃນເອກະສານ ປະໄວ້ໃຫ້ຂ້ອຍ ຕື່ນເຊົ້າມາຂ້ອຍມາເປີດອ່ານຢ່າງດຽວ. ໄວລຸ້ນ ໄດ້ເລື່ອງໄດ໋ນີ້ ເອົາມື້ອື່ນເຮັດເລີຍ. ກະໄດ້ເຊັ່ນດຽວກັນເນາະ ຫຼືວ່າເຮົາຈະໃຫ້ມັນແບບວ່າ ບາງຄົນນີ້ບໍ່ສະດວກທີ່ຈະໄປນັ່ງອ່ານຂ່າວຫຼາຍໆແມ່ນບໍ່ ກ່ຽວກັບແບບເສດຖະກິດ ກ່ຽວກັບຫຍັງຕ່າງໆ ເພາະວ່າຂ່າວປັດຈຸບັນມັນຫຼາຍເນາະ ຫຼືດຽວນີ້ກໍເວົ້າເລື່ອງສົງຄາມແມ່ນບໍ່ ກໍໃຫ້ມັນໄປອ່ານມາເລີຍເນາະ ກາງຄືນເຂົາຕີກັນອີ່ຫຍັງແລ້ວ ມັນຈະມີຄົນເຮັດຂ່າວມາແມ່ນບໍ່ ກໍໃຫ້ມັນເຮັດບົດສະຫຼຸບມາ ແລ້ວກະສ້າງເປັນໄຟລ໌ເອກະສານສົ່ງໃຫ້ອີເມວ ຫຼືສົ່ງເຂົ້າທາງ WhatsApp ເຂົ້າທາງ Telegram ບໍ່ Discord ເນາະ ກະມາອ່ານນຳຫຼັງໄດ້ ກະສະດວກຫຼາຍເນາະ ເຮົາຄິດວ່າ. ມື້ອື່ນນ້ຳມັນຊິຂຶ້ນ ນ້ຳມັນຊິລົງ. ບໍ່ຮູ້ ຮູ້ແຕ່ວ່າເຕີມແລ້ວ ນີ້ ຄິງເປັນສ່ວນ. ລະຫວ່າງນີ້ເຮົາມີຄຳຖາມ ຄຳຖາມຈາກທາງຜູ້ຟັງ ຟັງແລ້ວມັກ ຢາກລອງໃຊ້ເລີຍ ຊ່ວຍແນະນຳວິທີລົມກັບຫົວໜ້າ ຊື້ Claude Pro ໃຫ້ແດ່. ນຳຫົວໜ້າຊື້ Claude Pro ໃຫ້ແດ່ເນາະ. ຢູ່ ລາລີເຈນ ເຮົາມີນະໂຍບາຍ ນີ້ ໃຫ້ພະນັກງານທຸກຄົນສາມາດເລືອກໃຊ້ AI ທີ່ຕົວເອງໃຊ້ ອາດຈະເປັນ Claude ກໍໄດ້ ອາດຈະເປັນ Gemini ກໍໄດ້ ຕົວໃດກໍໄດ້ເນາະ ມີໃຫ້ງົບໃຫ້ເດືອນລະ 20 ຫຼຽນ ເລືອກໃຊ້ໄດ້ເລີຍ. ທີ່ຈິງບໍ່ແມ່ນຫຍັງເນາະ ອັນນີ້ເປັນທຣິກອັນໜຶ່ງເນາະ ເຮົາຕັດເງິນເດືອນພະນັກງານມາ ເຮົາບອກ ຈັ່ງໃດເຮົາກໍຊິຈ່າຍຢູ່ແລ້ວເນາະ ຕົວນີ້ນີ້ ຕັດອອກມາ ແລ້ວກໍເອົາເງິນຕົວນັ້ນໄປຈ່າຍເຂົາ ແລ້ວກໍບອກວ່າ ນີ້ເຮົາມີສະຫວັດດີການໃຫ້. ອັນນີ້ທຣິກຫົວໜ້າເນາະ. ບໍ່ ເຮົາມີສະຫວັດດີການໃຫ້ເນາະ ກໍຄື ເພາະວ່າເຮົາປັດຈຸບັນນີ້ນະ ເຮົາເຮັດວຽກເປັນ ຄືເຮົາເວົ້າຕະຫຼອດແຫຼະວ່າ work smart ເນາະ. ເຮົາຕ້ອງການວຽກທີ່ມັນແລ້ວ ແລ້ວກະໄວເນາະ ສຳເລັດແລະໄວເນາະ ແລ້ວອາດຈະບໍ່ສຳເລັດກໍມີເດ້ ແລ້ວກະຕ້ອງການຄວາມໄວພ້ອມ ເຮົາກໍເລີຍແບບ ໂອເຄ ທຸກຄົນຕ້ອງໃຊ້ AI ເປັນ ໂອເຄ ໃຫ້ໄປໃຊ້ເລີຍເນາະ ທຸກຄົນມີສິດທິພິເສດກໍຄືໄດ້ Claude ໄປໃຊ້ເນາະ. ແລ້ວກະອີກອັນກໍຄືວ່າ ມັນຄ້າຍໆກັບວ່າ ຄົນທີ່ມາບອກເຮົາວ່າ ໂອ້ ຫົວໜ້າ ມື້ຄືນນີ້ບໍ່ໄດ້ນອນເບິດຄືນເນາະ ວຽກຫັ້ນອີກໜ້ອຍໜຶ່ງເດີ ຈັກໜ້ອຍກໍແລ້ວ. ກັບອີກຜູ້ໜຶ່ງຍ່າງມາ ໂອ້ ມື້ຄືນນີ້ນອນເຕັມອີ່ມຫົວໜ້າເອີຍ ໄປກິນເບຍອີກ. ໄປກິນເບຍມາ ແລ້ວເອົາເດີວຽກຫັ້ນນະ ດຽວຈັກໜ້ອຍເອົາສົ່ງໃຫ້ເດີ ນີ້. ຕ່າງກັນ ຕ່າງກັນ ບໍ່ໄດ້ເອົາໄດ໋ ຄົນເຮັດວຽກໜັກນະ ມັນຕ້ອງໃຊ້ຊີວິດນຳ ສະມາດ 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 ກໍຊິປະມານນັ້ນເນາະ. ດຽວໂຕນີ້ປານໃດຊິແລ້ວເນາະ ນີ້ ຈົ່ມບາດດຽວມັນກໍມາແລ້ວ. ໂອເຄ ມາແລ້ວ ມາແລ້ວ ມາແລ້ວເນາະ ຖ້າມັນແປັບໜຶ່ງ ນີ້ ມາແລ້ວ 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 ໂອເຄ ກໍຊິເປັນບົດສະຫຼຸບ ບົດສະຫຼຸບ ບົດສະຫຼຸບທີ່ເປັນໄຟລ໌ເອກະສານເນາະ ເຮົາກໍເປີດໄດ້ເລີຍ ເປີດ ຂ່າວເຕັກໂນໂລຊີ ຟອນ ໜ້າກຽດ ລືມບອກຂຶ້ນໃສ່ຟອນເນາະ. ນີ້ ຫ້າຂ່າວເຕັກໂນໂລຊີ AI ທີ່ໜ້າສົນໃຈ ໜຶ່ງ Google Gemini 3.1 ຄອງອັນດັບ ອ່ານຂ່າວໃຫ້ຟັງເລີຍກໍໄດ້ເນາະ. Google Gemini 3.1 Pro ເນາະ ຄອງອັນດັບໜຶ່ງຈາກ 13 ຈາກ 16 benchmark. Benchmark ແມ່ນຕົວວັດຜົນກັນລະຫວ່າງໃຜຊິດີກວ່າກັນ ອັນນັ້ນແມ່ນ benchmark. ໃນ 16 benchmark ອັນດັບໜຶ່ງເປັນ Gemini 3.1 Pro. ແມ່ນ. Apple ປະກາດ Siri ໃໝ່ທີ່ຂັບເຄື່ອນດ້ວຍ AI ໃນ iOS 26.4 ເນາະ ລອງໄປໃຊ້ເບິ່ງ Siri ເປັນຈັ່ງໃດ. Grok 4.2 ນຳສະເໜີສະຖາປັດຕະຍະກຳ Four Agents ນີ້ AI ຂອງ Elon Musk ເນາະ ບອກວ່າເຂົາເຈົ້າໃຊ້ສີ່ agent ຢູ່ເຮັດວຽກຮ່ວມກັນ. ນີ້ເປັນວິທີການໃໝ່ໃນການພັດທະນາ LLM ເນາະ. ອີ່ຫຍັງລະ? ໂອ້ ຕົວຕໍ່ໄປ ນີ້ເປັນສ່ວນໜຶ່ງຂອງເດືອນກຸມພາເນາະ ເດືອນກຸມພາມີການປ່ອຍໂມເດວຮອດ 12 ໂມເດວ ອັນນີ້ເຮົາກໍບໍ່ເຄີຍຮູ້ມາກ່ອນເນາະ. ມີ Claude Opus 4.6 ຕົວທີ່ເຮົາໃຊ້ກັນຢູ່ເນາະ ແລ້ວກໍ GPT 5.3 Codex Qwen Qwen ນີ້ກໍເປັນຂອງ Alibaba ທາງຈີນເນາະ. ຫ້າ AI agent ເຂົ້າສູ່ອຸປະກອນມືຖືຜ່ານ Snapdragon ໂອ້ ອັນນີ້ຂ່າວໜ້າສົນໃຈເນາະ. VLM Open Source VLM ເປັນ Vision Vision Language Model ບໍ່? ແມ່ນ. ທີ່ເຂົ້າໃຈກ່ຽວກັບຮູບພາບເນາະ ເປັນ Open Source ກ້າວໜ້າຫຼາຍເນາະ. GLM ຕົວນີ້ເຮົາຍັງບໍ່ທັນລອງເນາະ. ແລ້ວກໍ DeepSeek OCR ເປີດໂຕມາໃໝ່. GLM ແມ່ນເຮົາລອງໃຊ້ແລ້ວໃນນີ້ ໂດຍສະເພາະໂຕ coding ຄື Claude ເນາະ ອາທິດໜ້າເຮົາຈະມີ Claude Code ແຕ່ມັນຈະມີ trick ຢ່າງໜຶ່ງ ຄືເຮົາສາມາດສະຫຼັບໂມເດວອື່ນໃສ່ໃນ Claude Code ໄດ້ ເຊິ່ງໜຶ່ງໃນນັ້ນແມ່ນ Zed AI ຫຼືວ່າບໍລິສັດຊື່ Zed AI ເນາະ ແຕ່ວ່າໂມເດວຂອງເພິ່ນແມ່ນ GLM. Zed.ai ວະ? ແລ້ວ ແມ່ນ ແລ້ວມັນຈະມີໂປຣໂມຊັນຄື 3 ຫຼຽນຕໍ່ເດືອນໃນທຳອິດ ແລ້ວເຮົາກໍໄດ້ລອງໂດຍການໃຊ້ Claude Code ນີ້ແຫຼະ ແຕ່ວ່າຕໍ່ເຂົ້າ Zed AI ກໍປະຢັດຊ່ວງທີ່ເຮົາຕິດລິມິດ. ໂອເຄ ດຽວເຮົາມາເບິ່ງກັນທິດໜ້າເນາະ ທິດໜ້າເຮົາຈະມີ Claude Code ເນາະ ເຊິ່ງວ່າຈະມີຄົນທີ່ມາສົນທະນານຳກັນສາມສີ່ຄົນນີ້ແຫຼະເນາະ ກໍຊິເວົ້າເລື່ອງວ່າເຮົາໃຊ້ການຂຽນໂຄດແນວໃດ ນອກຈາກຕົວ Claude Cowork ທີ່ເຮົາເຫັນໄປມື້ນີ້ເນາະ ມັນອາດຈະມີຫຍັງຫຼາຍກວ່ານີ້ເນາະ ແຕ່ວ່າອັນນີ້ມັນກາຍໄປຫຼາຍນາທີແລ້ວ ກໍ ຕົວນີ້ ຜູ້ທີ່ຈະຮ່ວມກິດຈະກຳເນາະ ເຮົາບອກໄປວ່າເຮົາຈະແຈກຕົວ Claude Credit Claude Cowork Credit ເນາະ ສາມທ່ານຫັ້ນ ແນວໃດກໍ ໃຫ້ສະຫຼຸບບໍ່? ໂອເຄ ໃຫ້ແຊເນາະ ແຊໄລຟ໌ຕົວນີ້ ແມ່ນວ່າເຮົາຊິເຮັດຫຍັງວະ? ຫຼືວ່າເອົາ ມີສອງແບບ ມີສົ່ງຂໍ້ຄວາມມາ ເອົາ ໃຫ້ສະຫວັດເລືອກ ກະໃຫ້ທຸກຄົນແຊໄລຟ໌ຕົວນີ້ເນາະ ແລ້ວກະແຄປຈໍເນາະ ເປີດເປັນສາທາລະນະເນາະ ແຄປຈໍ ແລ້ວກະເອົາໄປໂພສໃສ່ຢູ່ໃນໂພສຕົວນີ້ເນາະ ຄືເຮັດຍາກເຮັດຊ້າແທ້ວ່າຊິໄດ້ຄອດອັນນີ້. ເອົາ ນີ້ ບໍ່ ນີ້ ແຊໄລຟ໌ຕົວນີ້ ແລ້ວຂຽນສະຫຼຸບໜ້ອຍໜຶ່ງວ່າ ອັນໄດ້ຮຽນຮູ້ຫຍັງຈາກໄລຟ໌ຕົວນີ້ ແລ້ວຊິເອົາ Claude Cowork ນີ້ນະ ໄປໃຊ້ອີ່ຫຍັງແດ່ ໃນສະຫຼຸບຄ່າວໆເນາະ ແລ້ວເອົາໄປ ໃສ່ ຈະເລີ່ມຈັບເວລາ ນະຕອນນີ້ເລີຍ ໃຜໂພສເດີ. ບໍ່ ເຮົາຊິເອົາແຣນດອມມື້ອື່ນເດ້ ແມ່ນບໍ່ ເຮົາຊິປະກາດຜົນ ເອົາໄປໃສ່ກ່ອງຄອມເມັນຕົວນີ້ເນາະ. ແຊອອກໄປ ນີ້ໆ ຂຽນແຄປຊັນ ແລ້ວແຄປມາລົງໂພສຕົວນີ້ ເຈົ້າ. ໂພສຕົວນີ້ ໂພສຕົວນີ້ເນາະ ໂພສຕົວອື່ນບໍ່ໄດ້ເດ້ ໂພສຕົວອື່ນເຮົາບໍ່ແຈກໃຫ້ເລີຍ. ໂອເຄ ນີ້ ໂພສຕົວນີ້ເນາະ ເອົາໄປໃສ່ໃນກ່ອງຄອມເມັນ ເອົາໄປໃສ່ໃນກ່ອງຄອມເມັນຂອງໂພສຕົວນີ້ເນາະ ແລ້ວເຮົາຈະແຣນດອມເອົາເນາະ ເອົາສາມຄົນ ແລ້ວເຮົາຈະສົ່ງເຄຣດິດໃຫ້ເນາະ ເອົາໄປລອງໃຊ້ຕົວ Claude Cowork ເນາະ. ຕ້ອງຂຽນແຄປຊັນນຳແມ່ນບໍ່? ຕ້ອງຂຽນ ແມ່ນໆ ສະຫຼຸບນຳ ສະຫຼຸບນຳໜ້ອຍໜຶ່ງກໍໄດ້ເນາະ ສະຫຼຸບໃຫ້ຮູ້ວ່າ ໂອເຄ ເຮົາໄດ້ຮຽນຮູ້ຫຍັງແດ່ຈາກ live session ໂຕນີ້ເນາະ. ຫຼັງຈາກນັ້ນແລ້ວຈະປະກາດຜົນມື້ອື່ນເລີຍເນາະ. ກະຂອບໃຈທຸກຄົນເນາະ ທີ່ເຂົ້າມານັ່ງຟັງນຳກັນເນາະ 100 ກວ່າຄົນ. ຂໍອະນຸຍາດລົມນຳ ປວສ ຫຼັງຈົບ session ປະມານ 2 ໂອເຄ ໂອເຄ ໄດ້ ໄດ້ ໄດ້. ດຽວອັນນັ້ນເຮົາຈະປະສານຫາເນາະ ປະມານນັ້ນເນາະ. ຖ້າບໍ່ມີຄຳຖາມຫຍັງ ກະຄິດວ່າເອົາປະມານນັ້ນແຫຼະເນາະ. ຫິວເຂົ້າລະ ຜູ້ເວົ້ານີ້ກະໄດ້. ມີແຕ່ຄັນໃຜມີຄຳຖາມຫຍັງຕໍ່ຈາກນີ້ກະຄອມເມັນຕໍ່ໄດ້ ດຽວມີທີມງານເຂົ້າໄປຕອບ. ໄດ້ ໄດ້ ດຽວມີທີມງານອັນ chatbot ເຂົ້າໄປຕອບໃຫ້. AI ເນາະ AI. ໂອເຄ ຂອບໃຈທຸກຄົນ Good night. Good night. Bye. ແລ້ວພົບກັນອາທິດໜ້າ. ຍັງມາບໍ່?